ຕ້ອງໄດ້ໄປເອົາຢູ່ໄທພຸ້ນແຫຼະ ຢູ່ໄທຫຼາຍ ແຕ່ຖ້າມີເສັ້ນນີ້ໄດ້ເອົາມາໄດ້ນະ. ຖ້າຢາກໄດ້ກໍໄປຫາຊື້ ສັ່ງໄອ້ຮ້ານສັງກະພັນນີ້ເຂົາເອົາມາ. ມີແຕ່ວ່າ ມີແຕ່ຄູບາຂຶ້ນມາສັ່ງຮ້ານສັງກະພັນຢູ່ລາວ ບໍ່ໃຫ້ເຂົາເຈົ້າເອົາມາໃຫ້ ເຂົາຂຶ້ນມາເອົາມາໃຫ້ແລ້ວ ຄູບາກໍໃຫ້ເຂົາຂຶ້ນມາເອົາຫັ້ນນະ. ແມ່ນ ເຮົາມາສັ່ງເອົາວ່າ ຂະໜາດເທົ່າໃດ ໃຫ້ເຂົາເຈົ້າສັ່ງໃຫ້ ມາຂາຍເບິ່ງຮ້ານສັງກະພັນ ຮ້ານຂາຍ. ມີງົບເທົ່າໃດລະຖາມ? ມີງົບເທົ່າໃດ ມີງົບເທົ່າໃດ? ໂອ້ຍ 10 ປາຍລ້ານຊິບໍ່ມີນະຂະໜາດ. ບໍ່ ຕົວນ້ອຍບໍ່? ອົງນ້ອຍຕິຂະໜາດ. ໂອ້ ແມັດໜຶ່ງຊິຍັງບໍ່ມີແລ້ວ. ໄມ່ໄດ້ສັ່ງ ຄູບາລອງສັ່ງເບິ່ງ ເບິ່ງອັນ ເບິ່ງເອົາຂຶ້ນ ເບິ່ງຕິດຕໍ່ໄປຫາສັງກະພັນໃຫ້ເຂົາສັ່ງໃຫ້ເບິ່ງ ລາຄາເທົ່າໃດ. ກໍຄືວ່າແບບລະຫວ່າງຂາຍຊິບໍ່ມີເນາະ. ບາງຂາຍວະ ກໍຄືຢູ່ບ້ານເຮົາມັນບໍ່ຄ່ອຍມີຫັ້ນ ແຕ່ຖ້າຢູ່ ຂ້າມໄປເບິ່ງຢູ່ໄທມີກໍ ຄັນອົງນ້ອຍນີ້ ຖ້າລົດມານີ້ໄດ້ຢູ່ ແຕ່ບໍ່ອົງໃຫຍ່ ແມັດໜຶ່ງຊິສູງຢູ່ໃດ໋ ບໍ່ໄດ້ນ້ອຍເດ້ ແມັດໜຶ່ງຊິສູງໄດ໋ ບໍ່ໄດ້ນ້ອຍເດ້. ຢູ່ລາວເຮົາຄືຊິບໍ່ມີ ມັນໄດ້ສັ່ງເອົາມາ. ໂດຍ ເພາະມັນເປັນອັນແກ້ວ ມັນເປັນອາຄຣິລິກ ອາຄຣິລິກ ແບບເປັນເຣຊິນບໍ່? ແມ່ນ ເຣຊິນອາຄຣິລິກ ແພງໄດ໋ຂະໜາດ 10 ປາຍ 20 ລ້ານໄປ. ໂດຍ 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 ສາທຸ ສາທຸ ໂດຍຂະໜາດ. ຈັກອົງລະ? ສອງ ສີ່ ຫົກ ເຈັດ. ໂອ້ ຢູ່ພຸ້ນມາຕື່ມ ຢູ່ພຸ້ນມາຕື່ມອີກ. ໂອ້ ແຕະສະແທ້ບາດນີ້. 7 ເສື້ອ 16 ເປັນເທົ່າໃດ? 7 ເສື້ອ 17 ເປັນເທົ່າໃດ? 7 17 20 ເທົ່າໃດ? 24 24 ອົງ. ເປັນຈັ່ງໃດກໍ 17 ບວກ 7 ບວກ 7 24 24 ບວກ 5 ເປັນ 29. ມື້ອື່ນມາອີກໂຕ ມື້ອື່ນມາອີກໄງ ອີກອົງໜຶ່ງເດ້. ເຈົ້າ. ອົງນັ້ນຊິໜ້າຈະເປັນວຽກຢູ່ ອາຍຸ 29 29 ຫຼື 30 ນີ້ແຫຼະ. ນີ້ແຫຼະ ດຽວຊິຈອດ ດຽວຊິຈອດອັນນັ້ນ ໂຕສາລານັ້ນ ໜ້າຈະບໍ່ພໍກັນ ກໍຊິໄດ້ຈອດເພີ່ມອອກ. ນອນຍັງບອກວ່າ ເມື່ອກີ້ນີ້ຍັງບອກພໍ່ຂາວບວດໃໝ່ ລະຫວ່າງນອນຫ້ອງແອກັບນອນສາລານັ້ນອັນໃດ? ອົງໜຶ່ງກໍວ່າ ໂອ້ ນ້ອຍຢາກນອນສາລາ. ອົງໜຶ່ງກໍຄິດຢູ່ໄດ໋ ນອນຫ້ອງແອ. ເອົາແມ່ ຖ້ານອນຫ້ອງແອນີ້ອົດເຂົ້າຫ້າມື້. ເຮີ້ ລາວວ່າ ອົດເຂົ້າຫ້າມື້ ຊິນອນຢູ່ຫັ້ນໄຄກວ່າ. ອົງໃດໃຫ້ ໄອ້ຢາກນອນຫ້ອງແອນະ? ຮະ? ຈົວໃດ? ພໍ່ຂາວໃດ? ພໍ່ຂາວນີ້ບໍ່? ຜູ້ໃດລະ? ນີ້ໄດ໋ເນາະ. ອັນນີ້ບວດໃໝ່ເນາະ ອັນນີ້ເນາະ. ລະຫວ່າງຫ້ອງແອກັບນອນຢູ່ຫັ້ນອັນໃດ? ຮະ? ລາວກໍຖາມອີກໄດ໋ ຫ້ອງແອນີ້ຫ້ອງສ່ວນຕົວວະອາຈານ? ບໍ່ແມ່ນໄປນອນໂຮງແຮມໄດ໋ໝູເອີຍ. ພະອາຈານຍັງບອກວ່າ ຖ້າມາບວດ ເຮົາເຮັດໃຫ້ເຮົາລຳບາກສຸດໆ ຈະໄດ້ບຸນ. ເພາະວ່າເຮົາຢູ່ເຮືອນເຮົາກໍສະບາຍແລ້ວ ຕາມໃຈຕົວເອງ ພໍ່ແມ່ກໍເດືອດຮ້ອນສົມຄວນແລ້ວແຫຼະ. ເຮົາມາບວດນີ້ກໍຕັ້ງຈິດຕັ້ງໃຈມາຝຶກຕົວເອງເດ້ ນອນກໍນອນນ້ອຍ ກິນກໍກິນນ້ອຍ ດື້ກໍບໍ່ໄດ້ ໂອ້ຍ ໂອ້ ລຳບາກ. ແລ່ນເຕັ້ນເດາະເຕັ້ນດ່ອງກໍເຕັ້ນບໍ່ໄດ້ແລ້ວເດ້ ບາດນີ້ຟັງພອກຟັງເພງກໍ ເອົາເວົ້າພາສາບ້ານເຮົາ ໂຄດລຳບາກ ໂອ້ຍ. ຈັ່ງໃດ ເຂົ້າແລງກໍບໍ່ໄດ້ກິນເນາະ ອາຫານກໍແຊບໆ ກໍຈະໄດ້ຄູ່ໝູ່ເອົາມາຖວາຍກໍບໍ່ໄດ້ກິນ ກໍຈຳເປັນເດ້. ຢູ່ໄດ້ຢູ່ບໍ່ບາດນີ້? ເມື່ອກີ້ນີ້ຍັງພໍອອກ ພໍ່ຂາວນ້ອຍຍັງ ໂອ້ ເສຍດາຍຊົງຜົມຂ້ານ້ອຍເດ້. ລອງເບິ່ງແມ້ ຊົງຜົມ ເຈົ້າເປີ້ນກໍວ່າ ໂອ້ ຊົງຜົມຫຼໍ່ໆ ນີ້ມາຕັດ ມາຕັດສັ້ນນີ້ເຫຼືອໝົດ. ຍັງເຫຼືອແຕ່ອັນນັ້ນ ເສັດຮຽບຮ້ອຍ. ຜູ້ໃດລະ ມີຮອຍສັກນະ ຮະ? ຜູ້ໃດ? ໂອ້ ອົງນີ້ບໍ່? ອັນນີ້ອາຍຸເທົ່າໃດລະ? 14. ສັກຕັ້ງແຕ່ອາຍຸເທົ່າໃດ? ຮະ? ສັກ 14. ໂອ້ຍ 14 ສັກລາຍເຕັມໂຕ. ແຕ່ກໍດີເນາະ ເຂົ້າມາບວດເນາະ. ຜູ້ໃດດື້ໃສ່ເຈົ້າ ເຈົ້າກໍແກ້ສະບົງໃສ່ເນາະ ເບິ່ງດູກູ. ແມ່ນ ຖ້າຜູ້ໃດດື້ກໍແຕ່ງຕັ້ງເປັນຫົວໜ້າແຫຼະ ເພາະວ່າພະອາຈານເຄີຍແຕ່ງຕັ້ງຫົວໜ້າຈົວ ແຕ່ຫົວໜ້າໄດ້ສິກ ໂອ້ຍ ດື້ເກີນ. ເອົາ ບໍ່ສິກຈັ່ງໃດ ຕອນແລງມາລັກກິນມາມ່າເອົາ. ບອກວ່າອາຈານ ຂ້ານ້ອຍຢາກເຂົ້າ. ຖາມວ່າຢາກເຂົ້າ ພະກໍຢາກເຂົ້າຄືກັນ ໄດ້ອົດ. ພະອາຈານເລີຍ ເອົາ ສິກຂາ. ແກັງອັນນັ້ນກໍນັກເລງໃດ໋ເອີຍ ນັກເລງເດ້ ແຕ່ໄດ້ສິກໝົດເຈັດອົງບໍ? ນີ້ ເຈັດອົງໄດ້ສິກຂາໝົດ. ພະອາຈານວ່າ ເອົາແມ້ ລະຫວ່າງນັກເລງກັບຄົນທີ່ຕັ້ງໃຈບວດນະ ບັດອົງທີ່ຢາກສິກແດ່ ຢາກບວດແດ່ ເອົາໄປເອົາມາຍັງບໍ່ທັນສິກປານນີ້. ອັນນີ້ພະອາຈານວ່າ ເລັງໃຫ້ເຖິງ ຖ້າເລັງແບບເຂົ້າມາບວດແລ້ວ ໝູ່ເຮັດວຽກນັ້ນແຫຼະ ແອບໄປນອນຢູ່ ໂອ້ ອັນນັ້ນເລັງບໍ່ເຖິງ. ຖ້າໝູ່ເຮັດວຽກ ສົມມຸດວ່າ ເອົ້າ ໝູ່ເຮັດວຽກເຮົາກໍເຮັດນຳ ໝູ່ບໍ່ເລີກເຮົາກໍບໍ່ເລີກ ອັນນີ້ເລັງແທ້. ອັນນີ້ໝູ່ເຮັດວຽກ ຕົວເອງແລັກໄປນອນ ຖ້າພາສາບ້ານເຮົາ ເຮັດເຈັບທ້ອງນະ ໄປເຂົ້າຫ້ອງນ້ຳວ່າຊັ້ນຊະ ໝູ່ເຮັດວຽກແລ້ວຈັ່ງຄ່ອຍອອກມາ. ອັນນັ້ນມັນກໍບໍ່ໄດ້ ເຮົາຕັ້ງໃຈ. ບາດນີ້ບວດມາບວດຫຼາຍອົງ ບາດນີ້ມັນມີຫຼາຍອົງ ເຮົາຕ້ອງຕັ້ງໃຈໄດ໋. ສົມມຸດວ່າຖ້າມີອົງສອງອົງນີ້ ຍັງທະນຸຖະໜອມ ແຕ່ອັນນີ້ຫຼາຍອົງ ບວດໃຫ້ມາ ຢາກໃຫ້ເປັນຄົນດີເນາະ. ຢາກເປັນຄົນດີບໍ່? ບໍ່ແມ່ນຄືອົງໜຶ່ງວ່າ ອາຈານ ອາຈານ ຕອນຂ້ານ້ອຍຢູ່ນອກນີ້ ກະທ່ອມຂ້ານ້ອຍກະຕົ້ມກິນ ອາຈານຢາກຊີມບໍ່? ເຄີຍກິນບໍ່ນ້ຳກະທ່ອມ? ເຄີຍບໍ່? ເຄີຍ. ພະຊິໄດ້ຊີມຍ້ອນເດັກນ້ອຍນີ້ແຫຼະ. ອັນນີ້ໄດ້ເຄີຍບໍ່? ເຄີຍເນາະ. ປາໂຕ ອັນນັ້ນເດ້ເຮີ້ຍ ອັນນ້ອຍໆນະເຮີ້ຍ ເຄີຍເສີຍ. ຕົວະບໍ່ໄດ້ເດ້ ຕົວະພະອາຈານນະ. ເປັນຈັ່ງໃດນ້ຳກະທ່ອມໝູ່ ລົດຊາດຈັ່ງໃດ? ແຊບຫວາ? ອັນນີ້ໄດ້ເຄີຍບໍ່? ເຄີຍ. ຫວານໆຂົມໆ. ບັດນີ້ມາວັດ ມາຢູ່ກັບພະອາຈານ ຢາສູບກໍບໍ່ໄດ້ສູບ ໂທລະສັບກໍບໍ່ໄດ້ຫຼິ້ນ. ຢາກຫຼິ້ນບໍ່ໂທລະສັບ? ຢາກຫຼິ້ນເນາະ ໄດ້ອົດເອົາສາກ່ອນເນາະ. ອົດເອົາສາກ່ອນ. ຖ້າຕັ້ງໃຈ ພະອາຈານເບິ່ງ ຜູ້ນີ້ມັນເປັນຄົນແລ້ວ ຈັ່ງຄ່ອຍໃຫ້ຫຼິ້ນ. ບໍ່ແມ່ນວ່າເອົາ ສົມມຸດວ່າເອົາໂທລະສັບເຂົ້າມາປຶບນີ້ ໜຶ່ງ ມັນຢາກຫຼິ້ນເກມ. ຜູ້ໃດຫຼິ້ນເກມເກັ່ງ? ຫຼິ້ນເກັ່ງບໍ່? ບໍ່ໄດ້ຫຼິ້ນ ສະແດງວ່າ ອັນນີ້ໄດ້ຫຼິ້ນເກັ່ງບໍ່? ຜູ້ໃດຫຼິ້ນເກມ ບໍ່ວ່ານັ້ນ ບໍ່ໄດ້ຕັ້ງໃຈຮຽນນີ້ ພະອາຈານຍັງບອກ ຖ້າຜູ້ໃດຕັ້ງໃຈຮຽນນີ້ ອັນນີ້ຮຽນ ມ.ໃດລະ? ອ້າວ ເຈົ້າຮຽນ ມ.ໃດລະ? ມ.6 ລະເນາະ. ຮຽນ ບາດນີ້ພະອາຈານຊິສົ່ງຮຽນ ຜູ້ໃດຕັ້ງໃຈຮຽນນະ ຮຽນຈົນຈົບມາປະລິນຍາພຸ້ນ. ນີ້ພະອາຈານຊິສົ່ງໄປຮຽນໂຮງຮຽນທິບພະຈັນ. ຜູ້ໃດຕັ້ງໃຈຮຽນ ພະອາຈານມີທຶນການສຶກສາໃຫ້ອີກດີ. ໂອ້ ໄປຮຽນຕ່າງປະເທດ. ພໍໄປຮຽນຕ່າງປະເທດປຶບ ຖ້າຕັ້ງໃຈ ໄປເຫັນຜູ້ສາວງາມໆ ຢ່າຟ້າວສິກ. ເພາະວ່າອີ່ຫຍັງ ໄປຮຽນຕ່າງປະເທດນີ້ ໂອ້ ໂດຍສະເພາະໄປຮຽນປະເທດໄທ ມີແຕ່ຄົນລວຍໆ ຢ່າຟ້າວສິກ ເບິ່ງເອົາ. ຜູ້ໃດຕັ້ງໃຈຮຽນກ່ອນ ໃຫ້ຕັ້ງໃຈຮຽນ ມີລົດ ມີເຮືອນ ມີບ້ານ ພໍ່ແມ່ເຮົາສະບາຍກ່ອນ ເຮົາຄ່ອຍສິກ. ພໍ່ແມ່ເຮົາ ສົມມຸດວ່າ ໂອ້ ຂ້ານ້ອຍນີ້ຢູ່ບໍ່ໄດ້ລະອາຈານ ຂ້ານ້ອຍຕັ້ງໃຈຮຽນ ບວດຮຽນຈົບແລ້ວຂ້ານ້ອຍສິກ. ຄ່ອຍຮຽນຈົບກ່ອນ ໃຫ້ໄດ້ເປັນດັອກເຕີຄ່ອຍສິກ. ອັນນີ້ເດ້ ອາຍຸເທົ່າໃດລະ? ອັນນີ້ 14 ເນາະ. ຮຽນ ມ.ໃດລະ? ມ.4 ຈະເຂົ້າ ມ.5 ອັນນີ້ເຂົ້າ ມ.6 ເນາະ. ອັນດ້ານຫຼັງອັນນີ້ 13 ຮຽນ ມ.ໃດ? ຮຽນ ມ.2. ເຮົານີ້ຕ້ອງຂະຫຍັນກວ່າໝູ່ເດີ. ເພາະວ່າຫຍັງ? ໜ້າຕາເຮົາຂີ້ເລ່ກວ່າໝູ່ຕອນນີ້. ສຽງເຮົາກະແຫບໆ ເຮົາຕ້ອງຂະຫຍັນ. ອັນນີ້ຊື່ຈັ່ງໃດ? ເອັນໄດ້ຊື່ຈັ່ງໃດ? ອັນນີ້ໄດ້ຊື່ຈັ່ງໃດເຮົາ? ນົນ ນຸ່ນບໍ່ນົນ? ອານົນ. ໂອ້ ອານົນເດ້. ເຈົ້າ ດຽວຂ້ອຍຊິເລົ່າປະຫວັດອານົນໃຫ້ຟັງ. ດຽວຂ້ອຍຟັງ ດຽວຂ້ອຍໄປ. ອັນນັ້ນໄດ້ຊື່ຈັ່ງໃດ? ອານັດ. ບໍ່ແມ່ນອ້າຍນ້ອງກັນຫວາ? ນ້ອງຊາຍ. ອັນເນາະ ເອົາ ສະແດງວ່າອ້າຍນ້ອງກັນເຕ ເຮົາສາມຄົນນີ້. ແມ່ນ. ບັດນີ້ລະຫ້າມດື້ໄດ໋. ບັດນີ້ພະອາຈານຊິວາງກົດ ສາມຄົນເຈົ້າອະທິຖານເບິ່ງ ຜູ້ໃດຊິດື້ກວ່າໃຜ. ດື້ໃນນີ້ບໍ່ແມ່ນວ່າຕີກັນນະ ດື້ຄືບວດບໍ່ສິກຫັ້ນນະ. ລອງເບິ່ງແມ້ ທ້າເບິ່ງວ່າ ເອົ້າ ເຈົ້າສິກກ່ອນ ຜູ້ໃດສິກກ່ອນຜູ້ນັ້ນແພ້ ຜູ້ນັ້ນບໍ່ລອຍ ຜູ້ນັ້ນບໍ່ເກັ່ງ. ອັນນີ້ຊື່ອັນຫຍັງລະວະ? ເບວຊັນເນາະ ຊື່ຊັນຊະ ຊັນໆ. ອັນນີ້ຊັນ ອັນນີ້ນົນ ອັນນັດ ອັນນີ້ເດ້ ອັນດຳໆຄືອິນເດຍເດ້. ຮະ? ຕິງ. ຕິງ. ອັນນັ້ນລະ? ຂັນໄຊ. ອັນນັ້ນລະ? ອານົນ. ຫ້ວຍ ມີສອງຄົນບາດນີ້ ເສັດແທ້. ຮະ? ນະ ຕອນມາໜ້າບູດຢູ່ເດ້ ເພິ່ນບໍ່ມີໝູ່ບາດນີ້ຊິ. ອັນນັ້ນເດ້ ອັນນັ້ນເດ້ ອັນທ້ວມໆມັນເດ້ເຮີ້ຍ ໂອເລ. ຍັງຊື່ຈື່ເບິ່ງເດີ ພະອາຈານຊິຈື່ບໍ່? ອັນນີ້ຊື່ຊັນ ອັນນີ້ອານົນ ອັນນັ້ນນັດ ອັນນີ້ຊິງ ຕິງເນາະ ຕິງ. ອັນນັ້ນຂັນ ສອນໄຊບໍ່ ອີຫຍັງ? ຂັນໄຊ. ອັນນັ້ນອານົນ ອັນນັ້ນໂອເລ. ຈື່ແລ້ວ ຈື່ແລ້ວ ຈື່ເອົາໄດ້ພະເຮົາເດີ. ອັນນີ້ຊັນ ອັນນີ້ອານົນ ອັນນັ້ນອານັດ ອັນນີ້ຕິງ ອັນນັ້ນຂັນໄຊ ອັນນັ້ນອານົນ ອັນນັ້ນໂອເລ. ອົງນັ້ນກັບອົງນີ້ຊິດຳໆຄືກັນ. ແມ່ນລູກເຄິ່ງບໍ່ເຮີ້ຍ? ແມ່ນອິນເດຍຫວາ ຫຼືວ່າຄົນໄທໃຕ້? ຮະ ລູກເຄິ່ງໃຕ້ເນາະ. ໂອ້ ອັນນັ້ນເດ້ລະ ອັນນັ້ນກໍຄົນໃຕ້ບໍ່? ຄົນຢູ່ໃສ ເຈົ້າຢູ່ມາແຕ່ໃສ? ໂອ້ ນີ້ຫຼານພໍ່ອອກວຽງຕິ. ນີ້ບາດນີ້ບວດຈັກມື້ເຮີ້ຍ? ຊິບວດຈັກມື້? ບວດຈັກມື້ອ້າຍ? ບວດຈັກມື້? ບໍ່ຮູ້. ຍັງໄຄ ຍັງບໍ່ທັນມີມື້ສິກ. ຄືຈຸນີ້ຊິມີກຳນົດສິກອັນໃດຈຸນີ້ ນີ້ໆ ອັນນີ້ກໍມີກຳນົດສິກອັນໃດ. ອັນນີ້ບວດຈັກມື້ເຮີ້ຍ? ບວດຈັກເດືອນ? 2-3 ເດືອນ 2-3 ເດືອນ ພໍດີອອກພັນສາເນາະ. ເຈົ້າຈື່ໄວ້ເດີ ເຈົ້າເດີ ອອກພັນສາເດີ. ບໍ່ແມ່ນວ່າມື້ອື່ນມື້ຮືໃຫ້ສິກ. ໂອ້ ນອນກໍຮ້ອນກໍຮ້ອນອາຈານ ເຂົ້າກໍຍາກ. ມີຫຼາຍຄົນລະໃດ໋ ບາງຄົນນີ້ຍັງບໍ່ທັນໄດ້ບວດ ສິກກ່ອນແຫຼະ. ນະ ອັນນີ້ໄດ້ບວດຈັກມື້? 2-3 ເດືອນຄືກັນ. ແມ່ນບໍ່ ເຫັນໝູ່ເວົ້ານຳກໍເວົ້ານຳ. ອັນດ້ານຫຼັງເດ້ເຮີ້ຍ? ແນ່ ຂ້ອຍເວົ້າແລ້ວ ສະແດງວ່າເຮົານີ້ຢືມສະໝອງອົງນີ້ເວົ້າ. ຖ້າອົງນີ້ເວົ້າ 4-5 ເດືອນ ຊຸມເຈົ້າກໍເວົ້າ 4-5 ເດືອນ ແມ່ນບໍ່? ເພາະສະນັ້ນແລ້ວໃຫ້ຕັ້ງໃຈ ຈະບວດຈັກມື້ກໍຢ່າ ໃຫ້ຕັ້ງໃຈ. ເຮົາບວດເຂົ້າມາແລ້ວໃຫ້ຄວາມດື້ເອົາໄວ້ຂ້າງນອກວັດກ່ອນເດີ. ຊິເຄີຍດ່າພໍ່ຕີແມ່ ມັນກໍເອົາໄວ້ຂ້າງນອກວັດກ່ອນ. ເຂົ້າມາແລ້ວໃຫ້ອົດທົນ ເຂົ້າມາແລ້ວໃຫ້ອົດທົນ ໃຫ້ຟັງຄວາມພໍ່ແມ່ຄູບາອາຈານນີ້ ຈື່ເອົາ. ອັນນີ້ພະອາຈານບົວໄລ ອັນນັ້ນພະອາຈານສິນ. ຖ້າບໍ່ຈື່ກໍຄືຍາພໍ່ສິນ. ອັນນັ້ນຄູບານ້ອຍ ຈື່ງ່າຍໆເດີ. ອັນນັ້ນອາຈານກຸ້ງ ຈື່ຕິ. ອັນນັ້ນກຸ້ງ ອັນນັ້ນນ້ອຍ ອັນນີ້ສິນ ອັນນີ້ບົວໄລ ອັນນີ້ເດ້ລະ? ໂອ້ ຖ້າບໍ່ຈື່ຊື່ນີ້ແມ່ນໄລ່ອອກຈາກວັດແທ້. ຕອນນີ້ຢູ່ວັດພະອາຈານ ຕອນນີ້ມີຈົວ ເອົ້າ ຈົວແຈັກເດ້ລະ? ອໍ ຈົວແຈັກໄປເອົາຂອງເນາະ. ຕອນນີ້ມີຈົວຢູ່ປະມານ 17 ມີຈົວນີ້ 17 ອົງ ແລ້ວມີພໍ່ຂາວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ບວກ 17 ເປັນເທົ່າໃດ? 24 24 ເນາະ 24 ເສັດຮຽບຮ້ອຍ ມື້ອື່ນນີ້ມາອີກອົງໜຶ່ງ ເປັນ 25 ວ່າທີແລກພະອາຈານວ່າຊິຮັບປະມານ 10 ອົງ ແຕ່ຜູ້ນັ້ນກໍເອົາມາຝາກ ຜູ້ນີ້ກໍເອົາມາຝາກ ຄືວ່ານັ້ນແຫຼະເນາະ. ບ່ອນວັດອື່ນປະກາດແທ້ປະກາດວ່າບໍ່ມີໃຜໄປບວດ ເອົ້າ ວັດເຮົາ ຮັບໄຫວຢູ່ຕິແມ່ກາບ? ໄຫວເນາະ. ບໍ່ໄຫວກໍມື້ນີ້ກໍອາຫານເຕັມໂຕະເດ້ເອີຍ ຄົນມາຖວາຍນະ. ເພາະສະນັ້ນລະເຮົາຕັ້ງໃຈສວດມົນໃຫ້ເກັ່ງໆ. ຖ້າສວດມົນເກັ່ງໆນີ້ບໍ່ມີອົດເດີ ໄອ້ພວກຂາວນ້ອຍເດີ. ພະອາຈານພາສວດ ຮູ້ບໍ່ ພະອາຈານສວດຫຍັງ? ຮະ? ສວດໄດ້ລະບໍ່? ໄດ້ຫຼືຍັງ? ສວດຄາຖາເງິນລ້ານໄດ້ຫຼືຍັງ? ໄດ້ໜ້ອຍໜຶ່ງລະເນາະ. ເວລາສວດນະ ຢ່າງ່ວງນອນ. ທີແລກມາແລກໆກໍງ່ວງນອນລະ ພະອາຈານກໍເປັນຄືກັນ ແຕ່ໃຫ້ຝຶກເອົາ. ເຮົາຝຶກເອົາ ຖ້າບໍ່ໄດ້ຝຶກນະ ມັນກໍງ່ວງນອນ. ເພາະສະນັ້ນແລ້ວໃຫ້ຕັ້ງໃຈເດີ. ຕອນເຊົ້າພະອາຈານບົວໄລເພິ່ນຊິພາສວດມົນ ພະອາຈານກໍຊິພາ ອາຈານບົວໄລກໍພາສວດມົນທຳຄວາມສະອາດ ເສັດຮຽບຮ້ອຍ ແລ້ວກໍພາສັນ ຖ້າມື້ໃດມີໄຂ້ກໍໄດ້ສັນໄຂ້ ຖ້າມື້ໃດບໍ່ມີໄຂ້ກໍເຮັດວຽກຖ້າ 9 ໂມງສັນເຂົ້າ. ແຕ່ເຂົ້າພັນສາ ພະອາຈານຊິໃຫ້ສັນໃນບາດໃຫ້ໝົດ ຄ່ອຍປັບຄ່ອຍປ່ຽນ ແລ້ວກໍອອກໄປບິນທະບາດ ໄປຂໍເຂົາກິນເດ້ບັດນີ້ນະເຮີ້ຍ. ຂໍເຂົາກິນ ຂໍເຂົາໄດ້ຈະໄດ້ກິນລະບັດນີ້ນະ. ເຂົາໄປບິນທະບາດ ເວົ້າເລື່ອງໄປບິນທະບາດ ຕອນພະອາຈານບວດ ບວດໃໝ່ໆ ບິນທະບາດ ຢຽບອັນນີ້ລະຈົນໄຫ້. ເອົ້າ ເພາະວ່າຫຍັງ? ເພາະໄປບິນທະບາດລະ ຫີນອັນນີ້ເນາະ ເຂົາປູເຮັດທາງໃໝ່ ອໍ ຈົນເກືອບໄດ້ລາສິກຂາ ແຕ່ກໍຍັງອົດມາໄດ້. ໂອ້ ຊຸເຈົ້ານີ້ສະບາຍ ຕອນບວດນະ ຂ້ອຍບວດນີ້ ນອນ ບັດບວດຊ່ວງໜາວໆ ຜ້າສະບົງກະອັນດຽວ. ຍ້ອນຫຍັງ? ຍ້ອນເຮົາຈົນ ເຮົາບໍ່ມີເງິນຊື້ຄືເຂົາ. ອັນນີ້ຊຸເຈົ້າຍັງມີພໍ່ມີແມ່ ມີຄູບາອາຈານ ມີຜ້າສະບົງ ມີບ່ອນຢູ່ບ່ອນນອນ. ຂ້ອຍບວດນີ້ເອີຍ ເວນກຳ ບວດກະຜ້າສະບົງກະຕົວດຽວ ຜ້າຈີວອນກະຕົວດຽວ ຂາດໆ ຂາດໆຢ່າງດຽວບໍ່ພໍເດ້ ໜາວກະໜາວ ບວດເດືອນ 11 12 ນະ. ໄປໂຮງຮຽນນີ້ ໝົດໂຮງຮຽນ 300-400 ຄົນ ຍັງຫົວລ້ອນແຕ່ເຮົາຜູ້ດຽວ ເຈົ້າຄິດເບິ່ງ ເຂົາກໍເຍາະເຍີ້ຍນະ ບາດນີ້ ເຂົາກໍເຍາະເຍີ້ຍ ຫົວລ້ອນນີ້ ບາດນີ້ຈົວເປັນຈົວນ້ອຍ ບາດນີ້ເຮັດຫຍັງກໍເຮັດບໍ່ໄດ້ ຍ່າງໄປແລ້ວໂຮງຮຽນກໍ ບາງມື້ກໍໄດ້ກິນເຂົ້າ ບາງມື້ກໍບໍ່ໄດ້ກິນເຂົ້າ. ພະອາຈານຍັງບອກວ່າ ຖ້າຜູ້ໃດອົດທົນນະ ຜ່ານ ຜູ້ໃດຝຶກ ຜູ້ໃດອົດທົນຜ່ານຄວາມທຸກຄວາມລຳບາກ. ຊຸເຈົ້ານີ້ ໂອ້ ສະບາຍ ບວດນີ້ມານອນຢູ່ກັບພະອາຈານນີ້. ດຽວອະນາຄົດຂ້າງໜ້າ ຖ້າມັນຮ້ອນ ພະອາຈານຕິດແອໃຫ້ ກໍຊິໄດ້ນອນຫ້ອງແອຊົງວັງຫັ້ນໄດ໋ເຮີ້ຍ. ກໍຄ່ອຍ ຕອນນີ້ຄ່ອຍນອນຮ້ອນໄປກ່ອນເນາະ ກໍພໍທົນໄຫວເນາະເຮີ້ຍເນາະ. ໄປເຫັນລະຕິ? ເຫັນແລ້ວ ສະແດງວ່າຈົວສຸດກ້ອນນັ້ນ ເຂົາເຮັດຄວາມສົກກະປົກໃຫ້ເຮົາ ເຮົາມື້ແລງເຮົາໄປທຳຄວາມສະອາດ ແລ້ວວາງມາດຕະການໃໝ່. ຖ້າຜູ້ໃດຖິ້ມຈີວອນຊະຊາຍ ຖ້າຜູ້ໃດວາງຈີວອນບໍ່ເປັນລະບຽບຮຽບຮ້ອຍ ສັ່ງມັນບອກວ່າບໍ່ຕ້ອງຫົ່ມຈີວອນເຈົ້າ. ເພາະວ່າຫຍັງ? ຮັກສາບໍ່ກຸ້ມ ເຮົາຕ້ອງວາງລະບຽບໃຫ້ຄັກໆ. ອັນນີ້ຈີວອນຈົວນ້ອຍຍັງປະປົກໆແປກໆ ບາງຄົນນີ້ຍັງບໍ່ທັນຮູ້ຫົ່ມຈີວອນ ເພາະວ່າຫຍັງ? ອາຍຸນ້ອຍ. ພະອາຈານກໍເລີຍມາວາງກົດໃໝ່ແລ້ວບັດນີ້ ເຮັດທຳຄວາມສະອາດ. ເຮົາກໍຊິແບ່ງກັນ ຈຸລ້າງຫ້ອງນ້ຳ ຈຸໃດດື້ເອົາໄປລ້າງຫ້ອງນ້ຳບັດນີ້ເນາະ. ຈົວໃດນ້ອຍ ຈົວໃດຕື່ນສວາຍ ລ້າງຫ້ອງນ້ຳ ນັ່ງສະມາທິ ກວາດລານວັດ. ແຕ່ຜູ້ໃດທີ່ເຮັດວຽກເກັ່ງ ສວດມົນເກັ່ງ ມີທຶນພິເສດໃຫ້ເກັບໄວ້ຮຽນໜັງສືເນາະ. ແຕ່ຜູ້ໃດບໍ່ສວດມົນ ຜູ້ໃດຂີ້ຄ້ານ ເວລາສວດມົນກະຢອກກັນ. ອັນນີ້ຍັງໄຄໄດ໋ ໃຫຍ່ສ່ຳນີ້ກະຍັງໄຄ. ຈົວນ້ອຍເມື່ອກີ້ນີ້ນະ ຊຸດເມື່ອກີ້ນີ້ເຮີ້ຍ ຕອນເຂົາສວດມົນ ຕອນພະອາຈານເວົ້ານີ້ ບໍ່ໄດ້ຄືຊຸເຈົ້າເດ້ເຮີ້ຍ. ເອົາຈັບກະປ໋ອງແບ່ນກັນໄປແບ່ນກັນມາ ພະອາຈານຂີ້ຄ້ານເວົ້າຊື່ໆ. ເສັດຮຽບຮ້ອຍ ພະອາຈານໃຫ້ສິກ ເສັດຮຽບຮ້ອຍໝົດ. ເອີ ໝົດຈັກອົງແລ້ວວະ ເຮົາສິກໄປນີ້ ບໍ່ແມ່ນຮອດ 10 ແລ້ວວະ. ຈຸໃດດື້ນີ້ ພະອາຈານໃຫ້ສິກ ພະອາຈານບໍ່ໄດ້ງໍໄດ໋ ບອກວ່າ ເອົ້າ ທີນີ້ເຂົາກໍຖາມ ອາຈານຄືສິກຂ້ານ້ອຍ? ເອົ້າ ເຈົ້າດື້. ພະອາຈານກໍຂຽນບອກແລ້ວ ໃຫ້ຜູ້ໃດດື້ຈັບສິກ ສິກຈາກຈົວເປັນພໍ່ຂາວ ແຕ່ຖ້າຍັງດື້ອີກ ສິກຈາກພໍ່ຂາວເປັນພໍ່ອອກ ສິກຈາກພໍ່ຂາວເປັນພໍ່ອອກ ແລ້ວກໍເມືອເຮືອນແລ້ວບັດນີ້ ເມືອເຮືອນກໍດື້ ເມືອດື້ຢູ່ເຮືອນສະບາຍ. ເພາະວ່າຫຍັງ? ພະອາຈານຍັງບອກວ່າຢູ່ນຳຫຼາຍຄົນ ຖ້າເຮົາຂີ້ດື້ ຖ້າເຮົາອັນນັ້ນບອກບໍ່ຟັງ ເຈົ້າມາແລກໆ ບອກບໍ່ຟັງບໍ່ເປັນຫຍັງ ແຕ່ສາມສີ່ມື້ໄປ ເຫັນບໍ່ ແຊໃຫຍ່ໆ ພະອາຈານເຄາະຫົວເຈົ້າມື້ນີ້ ລອງເບິ່ງແມ້. ຖືກແຊຊິ ໂອ້ ຢາກເຈັບຫຼັງຢູ່ເດ້ເນາະ. ຈັ່ງໃດມື້ນີ້ເຈັບຫົວບໍ່ເຮົາ? ເຈັບເນາະ. ເອົ້າ ທີ່ຂ້ອຍເຄາະຫົວເຈົ້າແຮງນະ ເພາະວ່າຫຍັງ? ເຈົ້ານັ່ງຢູ່ນັ້ນ ຝ່າມືຜູ້ໃດຕົບຫົວອົງນ້ອຍໆ ຮະ? ຍົກມືຂຶ້ນ ເອົ້າ ຜູ້ໃດ? ແນ່ ຕົບຫົວກັນເປາະ ບາດໜຶ່ງພະອາຈານເບິ່ງ ເວລາເຈົ້າເຂົ້າມາຫາຂ້ອຍແຊຟາດ. ເພາະສະນັ້ນລະ ຫ້າມຫຍອກກັນ. ເຮົາໃຫຍ່ແລ້ວ ເຮົາຕ້ອງເປັນແບບຢ່າງ. ເຮົາໃຫຍ່ແລ້ວ ເຮົາຕ້ອງເປັນແບບຢ່າງໃຫ້ຈົວໃຫ້ເນນ. ເວລາຄູບາອາຈານເພິ່ນນະ ບໍ່ແມ່ນວ່າອັນນັ້ນໄດ໋ເຮີ້ຍ. ເວລານັ້ນເຮົາຕ້ອງຕະໝອບຕອບຂາເຂົ້າຫາຄູບາອາຈານ. ເຮົາຕ້ອງຕະໝອບຕອບຂາແບບວ່າ ກົ້ມໄດ໋ ຈົວນ້ອຍເດີ. ຖ້າສົມມຸດວ່າ ໂອ້ ຂ້ານ້ອຍນີ້ບວດ ຖ້າເບິ່ງພະອາຈານເຫັນຜູ້ໃດແບບບໍ່ດື້ ຕື່ນເຊົ້າ ຕື່ນແຕ່ເຊົ້າ ຫຼືວ່າສວດມົນ ຫຼືວ່ານິໄສດີນະ ກໍຊິໄດ້ບວດໄວ. ແຕ່ຜູ້ໃດຍັງດື້ ຕື່ນກໍສວາຍ ເວລາກິນເຂົ້າກໍຫຍອກໝູ່ ເວລາສວດມົນກໍຫຼັບ ເອົາໄວ້ນັ້ນລະ ຈົນອອກພັນສາພຸ້ນລະຈັ່ງບວດ ບວດປຶບໄດ້ສິກປັບ. ແຕ່ຖ້າຜູ້ໃດຕັ້ງອົກຕັ້ງໃຈນີ້ ຕັ້ງອົກຕັ້ງໃຈ ເພາະສະນັ້ນລະໃຫ້ຕັ້ງໃຈເດີ. ຈື່ຢູ່ຕິ? ອັນນີ້ຊື່ຫຍັງ? ຈື່ຢູ່ຕິ? ຈຳບໍ່ໄດ້ ອັນນັ້ນເດ້ ຮະ? ຍາພໍ່ສິນ ໜ້າຕາເພິ່ນຢາກຄືຍາພໍ່ໜ້ອຍໜຶ່ງ ເອີ້ນຍາພໍ່ຊະເນາະ ແນ່ ຍາພໍ່ສິນ ອັນນັ້ນເດ້ ຮະ? ຊື່ຫຍັງ? ຄູບານ້ອຍຊະ ລົດມາເປັນຍາພໍ່ ດຽວເພິ່ນແຊເພິ່ນຟາດໃຫ້ເດ້. ອັນນັ້ນເດ້? ຄູບາກຸງຈື່ໄດ້ເນາະ. ນີ້ໆ ອັນນີ້ລຸ້ນພີ່ ອັນນີ້ລຸ້ນພີ່ນີ້. ອັນນີ້ເດ້ ຊື່ຈັ່ງໃດ? ບໍ່ ນ້ອຍໆນີ້ນະ ນີ້ໆ ນັ່ງນີ້ ນັ່ງໜ້າເຈົ້ານີ້. ອັນນີ້ຄືໂຈແຈັກ ຫຼືວ່າໂຈແຈັກກີ້. ໃຫ້ຟັງ ເພາະເຂົາບວດກ່ອນ. ບໍ່ແມ່ນວ່າໂຈແຈັກບອກໃຫ້ ໄປລ້າງຫ້ອງນ້ຳນຳກັນ. ຫ້ວຍ ມຶງເປັນໃຜວະ? ບໍ່ເອົາໃດ. ສົມມຸດວ່າອາຈານບອກວ່າ ເອົາ ໂຈແຈັກ ໄປບອກຈົວລ້າງຫ້ອງນ້ຳເດີ ເຮົາກໍໄປລ້າງນຳກັນ ສາມັກຄີກັນດອກ. ຫ້ອງນ້ຳກະ 10 ຫ້ອງ ສ່ຳຊິລ້າງແປັບດຽວ. ເພາະສະນັ້ນລະ ໄອ້ຈົວໄອ້ເນນຕັ້ງໃຈເດີ. ຈື່ຢູ່ຕິ ບວດຈັກເດືອນ? 3 ເດືອນເນາະ 3 ເດືອນ 3 ເດືອນ ຫຼື 4 ເດືອນ ປະມານນີ້ເນາະ. ເສັດຮຽບຮ້ອຍ ຖ້າຢູ່ໄດ້ຈັ່ງຄ່ອຍເຊັນສັນຍາຕໍ່ເນາະ. ນີ້ ແມ່ໃຫຍ່ລາວບັງຄັບໄດ້ມານີ້. ແລ້ວເຮົາຮຽນຢູ່ໃສ? ຮຽນຢູ່ໃສ? ຮະ? ບໍ່ ຮຽນຢູ່ໂຮງຮຽນໃດ? ໂຮງຮຽນຮຸ່ງເຮືອງ. ອັນນີ້ກໍໂຮງຮຽນຮຸ່ງເຮືອງ ຕານປ່ຽວ. ອັນນັ້ນລະ ຕານປ່ຽວ. ອັນນີ້ຮຽນຢູ່ໃສ? ມສ ລັດຕະນະ. ໂອ້ ຢູ່ໃຕ້ພຸ້ນນະ. ຢູ່ໃຕ້ ສົມພໍຈະຄືອິນເດຍເວີຍ. ອັນນັ້ນໄດ້ຮຽນຢູ່ໃສ? ຫ້ວຍແກ້ວ. ຢູ່ໃສລະ? ຫ້ວຍແກ້ວຢູ່ວຽງ. ອັນນັ້ນລະຮຽນຢູ່ໃສ? ຫົວຂົວ. ອັນນັ້ນຮຽນຢູ່ໃສ? ໂອ້ ສະແດງວ່າກຸ່ມນີ້ມີແຕ່ຄົນຮຽນໜັງສືໄດ໋ເນາະ. ກຸ່ມສຸດກ່ອນຊິບຶ ມີແຕ່ຜູ້ປຶກໜັງສືເຮີ້ຍ. ກຸ່ມ ອັນນີ້ອ່ານໜັງສືໄດ້ຕິ. ກຸ່ມສຸດແລກຊິມີແຕ່ຄົນອ່ານໜັງສືບໍ່ໄດ້. ເອົາ ເວົ້າຈັ່ງຊັ້ນຈັ່ງຊີ້ ມີແຕ່ຜູ້ອອກໂຮງຮຽນເຮີ້ຍ. ຖາມວ່າຮຽນ ມ.ໃດ? ປ.2. ຖາມວ່າອອກໂຮງຮຽນໄດ້ຈັກປີລະ? 3 ປີລະ. ແນ່ ອີນັ້ນນະຈັ່ງອ່ານໄດ້. ບັດນີ້ຖາມອົງທີສອງ ອົງທີສາມ ອົງທີສີ່ ອົງທີຫ້າ ບໍ່ໄດ້ຮຽນໜັງສືສັກຄົນ. ສະແດງວ່າເຮົາບວດຕຳຫຼັງ ເຮົາຕ້ອງແຊງເຂົາໃຫ້ໄດ້. ດຽວອີກປະມານ 4-5 ມື້ກໍເຫັນແລ້ວລະ ໄອ້ຈົວນ້ອຍຄ່ອຍມານະ. ເຮັງຄັກໝູ່ເອີຍ. ຈື່ໄວ້ເດີ ຖ້າໄອ້ຈົວນ້ອຍດື້ນະ ຮູ້ຢູ່ຕິ? ເຮັດຈັ່ງໃດ? ຮະ? ແມ່ນໄປແກ້ຜ້າສະບົງເຂົາ ບໍ່ແມ່ນໂວ້ນີ້ ບໍ່ແມ່ນນີ້. ອະໂຫສິກຳໃຫ້ຈົວນ້ອຍດື້ນະ. ຖ້າຈົວນ້ອຍດື້ເດ້ ສົມມຸດວ່າຖ້າຈົວນ້ອຍດື້ເດ້ ເຮັດຈັ່ງໃດ? ເຮົາເປັນຜູ້ໃຫຍ່ ເອົາ ສົມມຸດ ເອົາ ຖ້າເຈົ້າ ເອົາ ເບິ່ງເນາະ ເຈົ້າ ສົມມຸດວ່າ ຖ້າພະອາຈານມອບວຽກໃຫ້ ເອົາ ສົມມຸດວ່າມອບວຽກໃຫ້ປຶບ ຖ້າຈົວນ້ອຍດື້ ເຮັດຈັ່ງໃດເຈົ້າ? ສະພານບຸນ ເປັນສະພານບຸນໃຫ້ໝູ່ ຮະ? ອະໂຫສິກຳໃຫ້. ໂອ້ ຢືມຄຳຕອບເຂົາ ເຮົາຕ້ອງຄິດຈັກສະໝອງເຮົາແມ້. ເອົາ ສົມມຸດວ່າຈົວນ້ອຍດື້ ເຮັດຈັ່ງໃດ? ສອນ. ຄຳຕອບນີ້ກໍພໍຟັງ. ເອົາ ຖ້າຈົວນ້ອຍດື້ ຮະ? ເຮັດຈັ່ງໃດ? ຖ້າຈົວນ້ອຍດື້ໄດ້ເຮັດຈັ່ງໃດ? ເວົ້າໃຫ້. ເອົາ ເວົ້າໃຫ້. ເອົາ ຕົວນັ້ນເດ້ ພໍ່ຂາວນ້ອຍເດ້ ເຮີ້ຍ ອະນັດ. ຖ້າຈົວນ້ອຍດື້ ຖ້າເຫັນຈົວນ້ອຍດື້ເດ້ ສອນ. ຄຳຕອບເຂົາແລ້ວ ເຮົາຕ້ອງຄິດອອກຈາກສະໝອງເຮົາແມ້. ເຮັດຈັ່ງໃດ? ເວົ້າຈັ່ງໃດເບິ່ງດູ. ເອົາ ວ່າຈັ່ງໃດ? ຫົວ. ຍິ້ມໃສ່ເຂົາເນາະ ຖ້າເຂົາດື້ເນາະ ເພາະວ່າເຮົາກໍດື້ຂອງເຮົາລະໜ້ອຍເນາະ. ເບິ່ງດູ ຂ້ອຍຊິຖາມເບິ່ງຈຸເດັກນ້ອຍນີ້ເບິ່ງດູ. ອັນນີ້ເດ້ ຖ້າຈົວນ້ອຍດື້ນີ້ຊິເຮັດຈັ່ງໃດ? ຮະ? ບອກສອນ. ອັນນີ້ຍັງເພີ່ມຄຳຖາມອັນນີ້ເຂົ້າອີກ. ລອດໄປເຈົ້າ. ຖ້າສົມມຸດວ່າຈົວນ້ອຍດື້ ເຈົ້າຊິເຮັດຈັ່ງໃດ? ຮ້ອງຄູບາ. ອັນນີ້ເອົາຕົວລອດເວີຍ. ອັນນັ້ນເດ້? ຮະ? ເຂົ້າໄປຕັກເຕືອນ. ໂອ້ ຕອບແບບວິຊາການ. ອັນນັ້ນເດ້ເຮີ້ຍ? ສົມມຸດວ່າຖ້າຈົວນ້ອຍດື້ ເອົາ ເວົ້າງ່າຍໆ ເອົາ ຖ້າອົງນີ້ດື້ ເອົາ ສົມມຸດວ່າບວດພ້ອມກັນປຶບ ອົງນີ້ມັນດື້ ເອົາ ເຈົ້າຊິເຮັດຈັ່ງໃດ? ຮະ? ເຂົ້າໄປສອນແລ້ວຕັກເຕືອນໃນສິ່ງທີ່ດີເດີ ເຈົ້າເດີ. ບໍ່ແມ່ນວ່າໃຫ້ສິກເດ້ ເຫັນໝູ່ຕັກເຕືອນ. ຖ້າຈົວນ້ອຍດື້ ກະເບິ່ງ ເຮົາກະຢ່າດື້ຕາມ. ເພາະວ່າອີ່ຫຍັງ ຖ້າເຮົາດື້ຕາມເຂົາ ຫຼືວ່າຖ້າເຮົາຕັກເຕືອນນີ້ ບາງທີເຂົາກໍບໍ່ຟັງເຮົາ. ສົມມຸດວ່າເຫັນຈົວນັ້ນດື້ ບອກອາຈານ ອາຈານ ອາຈານບໍ່ໄລ່ ອາຈານບໍ່ໄລ່ ຈົວນັດນະດື້. ເສັດຮຽບຮ້ອຍກໍບອກພໍ່ບອກແມ່ມາໄດ໋ ບາດນີ້ ເພາະວ່າເຮົາສອນບໍ່ໄດ້. ເສັດຮຽບຮ້ອຍກໍ ເອົາ ຈົວນັດ ເສື້ອເຈົ້າຢູ່ນີ້ເດີ ຊົງເຈົ້າຢູ່ນີ້ເດີ. ເສັດຮຽບຮ້ອຍ ເມື່ອຮອດໄດ້ກິນເຂົ້າແລງແລ້ວເຈົ້າ. ຜູ້ໃດບ້ອງຫູ ເອົາ ຜູ້ໃດບ້ອງຫູມີບໍ່? ຮະ? ປະໂທ ບ້ອງແຕ່ນ້ອຍພຸ້ນນະເຮີ້ຍ ສອງຄົນພຸ້ນນະ ສອງຄົນພຸ້ນນະ. ບໍ່ ສະແດງວ່າເລັ່ງສົມຄວນເນາະ. ເລັ່ງບໍ່ຕອນຢູ່ອັນນັ້ນເລີຍ? ເລັ່ງຢູ່ຕິ? ຈັກໂມງຈັ່ງກັບເຮືອນນະ? ຮະ? 10 ໂມງ ສອດແຈ້ງ. ປາດໂທ້ ສະແດງ ຮະ? ຂອງແທ້. ຫວຍ ມັນຊິເອົາຢ່າງນີ້ ຖ້າແບບຕອນບໍ່ທັນບວດລະ ແຈ້ງຈັ່ງກັບເຮືອນ ບັດນີ້ແຈ້ງຈັ່ງນອນເຮົາ ສວດມົນເດ້ນະ. ຊິໄດ້ພາຂຶ້ນໄປນັ່ງສະມາທິຢູ່ປ່າ. ບໍ່ເປັນຫຍັງ ພະອາຈານກໍຄ່ອຍເຕືອນເອົາເນາະ ຄ່ອຍຝຶກເອົາເນາະ. ຕອນທີ່ຢູ່ນີ້ຟັງພໍ່ຟັງແມ່ຢູ່ວະ? ຟັງແດ່ບໍ່ຟັງແດ່ລະເນາະ. ພໍ່ແມ່ເວົ້າກໍ ໂອ້ຍ ຫັນຫຼັງໃສ່ແມ່ນບໍ່? ພະອາຈານເຕືອນເອົາບໍ່ຢູ່ແລ້ວ ຂ້ານ້ອຍເຕືອນແລ້ວ ຂີ່ລົດແອກັບບ້ານ. ແຕ່ກໍບໍ່ເປັນຫຍັງ ເຮົາເຊື່ອ ຖ້າມາຢູ່ກັບພະອາຈານນີ້ໄດ້ດີທຸກຄົນ. ເພາະວ່າຫຍັງ? ດຽວພະອາຈານຊື້ກະປຸກອອມສິນໃຫ້ພ້ອມໄດ໋ ເອົາຢູ່ບໍ່? ຖ້າຜູ້ໃດເຊື່ອຟັງຄວາມ ໄດ້ມື້ລະ 50 ພັນ, ແຕ່ຖ້າຜູ້ໃດຮຽນຈົບ ໄດ້ມື້ລະແສນ, ແຕ່ຖ້າຜູ້ໃດຟັງຄວາມ ສວດມົນເກັ່ງ ສິກອອກໄປໄດ້ຮອດລົດຈັກພຸ້ນນະ ເອົາບໍ່? ເອົາເນາະ. ໂນ ຂະໜາດບໍ່ທັນໄດ້ ຢາກໄດ້ກ່ອນລະ. ເຈົ້າວ່າລູກຊາຍຜູ້ໃດອັນນີ້ຮະ? ລູກຊາຍແມ່ອອກ. ແລ້ວອົງນີ້ເດ? ອໍ ຫຼານຕິ? ໂອ້ ຫຼານເນາະ. ໂນ ຈັ່ງໃດກໍຢ່າໃຫ້ອົດໃຫ້ທົນເອົາເດີ. ໄອ້ນີ້ຄືກັນເດີ ໄອ້ໂຈນນ້ອຍເຮົາເດີ ພໍ່ຂາວນ້ອຍເດີ ໃຫ້ອົດໃຫ້ທົນ. ເພາະວ່າຫຍັງ ເຮົາມາແລ້ວ ຈັ່ງໃດກໍຢ່າ ເຮົາບວດແລ້ວ ເຮົາບວດເຂົ້າມາເສຍສະຫຼະແລ້ວ ເຫັນບໍ່ ຄູບາອາຈານເພິ່ນ ບວດເຂົ້າມາ ບາງຄົນວ່າ ໂອ້ຍ ຂ້ານ້ອຍກໍຢາກນັ່ງສູງໆຄືອາຈານນີ້ ອົດທົນເອົາ ອີກປະມານ 7-8 ປີພຸ້ນລະໄດ້ບວດເປັນຄູບາ ຢູ່ໄດ້ຢູ່ຕິ ຖ້າບວດເປັນຄູບາ ໄດ້ເນາະ. ເຈົ້າບວດຈັກມື້ ເອົາ ເຈົ້າ ຫຶ? ບາງເທື່ອກໍບວດເລີຍເນາະ ບວດໄປເບິ່ງກ່ອນເນາະ ຖ້າຢູ່ໄດ້ກໍຊິຢູ່ເນາະ. ເອົາ ບັດນີ້ຕຽມສວດມົນເດີ ຜູ້ໃດສວດຄາຖາເງິນລ້ານໄດ້ແລ້ວ ເອົາ ພໍ່ຂາວບວດໃໝ່ເຮົາມີບໍ່? ມີຫຼືຍັງ? ໄດ້ຫຼືຍັງນະ? ຍັງບໍ່ທັນໄດ້ເນາະ ມື້ນີ້ໃຫ້ທ່ອງໃຫ້ໄດ້ເດີ ມື້ນີ້ເດີ. ຖ້າທ່ອງໄດ້ ມື້ອື່ນຊິຫາຕົ້ມໄຂ່ກິນແຊບໆເນາະ. ມີໂຍມມື້ນີ້ເຂົາມາຖວາຍໄຂ່ໄດ້ສາມສີ່ແຕະພຸ້ນນະ. ຊ່ຳຊິກິນຊິເຈົ້າອະ. ພ້ອມແລ້ວ ອາຈານບົວໄລເດ້ລະ? ອາຈານບົວໄລ ສະແດງວ່າປວດຫົວຕົວະ ງານຫຼາຍ. ເປັນຈັ່ງໃດຈົວນ້ອຍເຮົາຢູ່ພຸ້ນ? ໂອ້ຍ ໄດ້ຍິນວ່າອົງນ້ອຍໆໄປອາບນ້ຳວ່າຊັ້ນເດ. ອາຈານບວຍກັບເຂົາຄືຊິເຫຼືອອົດຕິ ອັນຈົວໃຫຍ່ອົງກະປຽກເຮົານະ ລົງມວຍກັບເຂົາຢູ່ຫ້ອງນ້ຳ. ໂອ້ ລົງມວຍພຸ້ນນະ ລົງມວຍກັບວັດອື່ນ ວັດອື່ນພັດອົງບັກໃຫຍ່ ວັດເຮົາເປັນອົງກະປຽກ ລົງມວຍກັບເຂົາເລີຍ ລົງມວຍກັບເຂົາ ຊະນະເຂົາບໍ່? ແຍກກ່ອນ ແຍກກ່ອນເນາະ ຍັງບໍ່ໃຫ້ຊະນະ ແຍກອອກກ່ອນ. ບໍ່ແມ່ນທຳມະດາ. ໂອ້ ນະ ອາບນ້ຳແລ້ວຍາດບວຍກັນເດ້. ອາບນ້ຳ ເພາະສະນັ້ນແລ້ວ ຖ້າຜູ້ໃດດື້ນະ ມື້ອື່ນມາຮືສົ່ງຈົວໃຫຍ່ເຮົາໄປ ຈັ່ງແພ້ເຂົາເດ້ເຮີ້ຍ. ກະແມ່ນນັ້ນນະ ເພາະວ່າຈົວນ້ອຍເພິ່ນເປັນຕາແພງເນາະ ຈົວໃຫຍ່ ອັນນີ້ນ້ອຍກວ່າໝູ່ເປັນຕາແພງ ກະຊິໝູ່ຄູ່ກະຊິຫຍອກ. ຈົວນ້ອຍໆ ນ້ອຍກວ່າອັນນີ້ອີກນະ ສູງປະມານນີ້ລະ. ຫຍອກຫຼາຍເພິ່ນກະຊິເຫຼືອອົດຕົວະເນາະ. ຫຍອກເພິ່ນຫຼາຍເຫຼືອອົດ ບໍ່ຮ້າຍຕິ ຕາບໍ່ດຳຕິ. ວ່າຄືຊິບໍ່ດຳເນາະ ເຂົາເຈົ້າແຍກອອກ. ເອົາ ເກືອບໂຫຍ. ເພາະສະນັ້ນແຫຼະ ເຮົາຕ້ອງ ເພາະສະນັ້ນດຽວມື້ອື່ນພະອາຈານຊິພາໄປເບິ່ງ ໄປບໍ່? ໄປແລ້ວຫ້າມໄປຕີເຂົາເດ້ ເພາະວ່ານິໄສນັກເລງເກົ່າເຮົາຍັງມີຢູ່ເດ້ນ້ອຍເນາະ. ຈົວນ້ອຍລາໄດ້ລົງມືກ່ອນໝູ່ຢູ່ ນະ ຈົວນ້ອຍນະ ລົງມືກ່ອນໝູ່. ຕອນນີ້ໂຕຕົງໆນີ້ຍັງດື້ຄືເກົ່າຕິ ຫຼືຈັ່ງໃດ? ຕົງກໍຍັງດື້ຄືເກົ່າ ແຕ່ວ່າດື້ຢູ່ໃນອັນນັ້ນຫັ້ນລະ ດື້ປາກ ດື້ປາກເນາະ ດ່າກັນ ກໍທຳມະດາ. ດຽວມື້ອື່ນພະອາຈານຊິພາໄປເບິ່ງ ຂ້ານ້ອຍໄປເບິ່ງກະເວົ້າເລື່ອງກິລິຍາມາລະຍາດນີ້ກະໂອ້ ໄຄດີ. ມື້ອື່ນຊິພາໄປເບິ່ງ ພາໄປເບິ່ງ ໄປສຶກສາ ໄປກາບ ໄປຮຽນກາບ ໄປ ເຮົາໄປຝຶກເອົາ ຄ່ອຍໆຝຶກເອົາເນາະ. ຂໍພຽງແຕ່ຢ່າງດຽວ ເຊື່ອພະອາຈານລະພໍ. ຖ້າເຊື່ອພະອາຈານນີ້ ໂອ້ ໄດ້ດີໄດ໋. ຂ້ອຍຍັງເຊື່ອເລັກນ້ອຍວ່າອົງນ້ອຍກວ່າໝູ່ ຕີໝູ່ຊິ ຕີມັນຕີວັດອື່ນເດ້ ບໍ່ມັນຕີກັບວັດດຽວກັບເຮົາເດ້. ໂອ້ ສະແດງວ່ານີ້ລະບໍ່ເນາະ ນ້ອຍ ນ້ອຍແຕ່ກາຍເດ້ ນ້ອຍແຕ່ກາຍ ໃຈ ໃຈລອຍເດ້ ດີແຕ່ບໍ່ໄຫ້ລະບໍ່ໄຫ້ຕິ ບໍ່ມີໄຫ້ລຸ້ນນັ້ນນະ ມີແຕ່ ໃຈລອຍ ກໍຫຍອກກັນອາບນ້ຳ ອາບນ້ຳ. ຈົວນ້ອຍ ເປັນຕາແພງລະຫຍອກນະ ໝູ່ຫຍອກ ລະກໍຊິເຫຼືອອົດຕົວະ ຫຍອກຫຼາຍເທື່ອແລ້ວກໍ ຈົວໃຫຍ່ຢູ່ໄດ້ຢູ່ເນາະ ຈົວໃຫຍ່ ຈົວ ໄດ້ ຢູ່ໄດ້ໝົດ. ບໍ່ເປັນຫຍັງ ໃຫ້ພະອາຈານສົ່ງຈົວໃຫຍ່ໄປຄຸມລະ. ຈົວໃຫຍ່ພະອາຈານຕອນນີ້ມີຈັກອົງ? ເຈັດແປດອົງ ຫົກເຈັດອົງໄດ໋ ຈົວໃຫຍ່. ບໍ່ຕ້ອງສົ່ງໄປດອກ ເຮົາຢູ່ວັດເຮົານີ້ລະເນາະ. ເອົາ ສວດມົນບາດນີ້. ເອົາ ດຽວຝຶກນັ່ງຂັດສະມາດເພັດລອງເບິ່ງເດີ. ຈະໄດ້ ພະອາຈານມັນຂັດສະມາດເພັດ. ນີ້ ເອົາ ເບິ່ງ ຂາຊ້າຍຂຶ້ນເດີ. ເອົາ ລອງນີ້ ຂາຊ້າຍຂຶ້ນ ລອງເບິ່ງດູ ອົງໃດເຮັດເປັນ. ຂາຊ້າຍຂຶ້ນ ແລ້ວກໍດຶງຂາຂວາຂຶ້ນ ດຶງຂາຂວາຂຶ້ນ ປຶບ ດຶງຂາຂວາຂຶ້ນ ນີ້ ເອົາຂາຊ້າຍໄປເທິງ ບໍ່ແມ່ນເອົາຂາຊ້າຍໄປເທິງກ່ອນແມ່ ໄດ້ບໍ່? ເຮັດ ເຮັດແລ້ວ ຝຶກເດີ ຝຶກເອົາ ອົງໃດໄດ້ ອົງໃດໄດ້ ເອົາ ຜູ້ໃດໄດ້ ໄດ້ບໍ່? ໂອ້ ອັນນັ້ນໄດ້ເລື່ອງເດ້ ອັນນັ້ນ ອັນນັ້ນນະ ບໍ່ຮູ້ຢາກເບິ່ງຊ້າຍເບິ່ງຂວາ. ແລ້ວດຶງຂາຂວາຂຶ້ນເຕັງເບິ່ງໄດ້ບໍ່ລູກບາດນີ້? ເອົາບໍ່ໄດ້ ມື້ໜ້າຢ່າໝັ່ນ ຢ່າຝຶກ. ໂອ້ ອັນນັ້ນໄດ້ ອັນນັ້ນໄດ້ເດ້ ຄັກໄດ້ນັ້ນ ນັ່ງໄວ້ເດີ. ນັ້ນໄດ້ ຝຶກເອົາ ຝຶກເອົາ. ແນວນັ້ນແຫຼະ. ເອົາ ລອງເບິ່ງດູ ດຶງຂຶ້ນໃໝ່ ດຶງຂຶ້ນໃໝ່. ບໍ່ ດຶງຂາຊ້າຍຂຶ້ນກ່ອນ ດຶງ ຊ້າຍຂຶ້ນໄປອ້າວສູງ ຊ້າຍຂຶ້ນໄປອ້າວສູງກ່ອນ ເອົາໄປອ້າວສູງກ່ອນ. ດຶງອີກ ປຶບ ຄ່ອຍໆ ຄ່ອຍຝຶກ ນັ້ນແຫຼະ ຝຶກເອົາ. ບາອາຈານໃຫຍ່ ຫຼືວ່າອາຈານບິນກໍໄດ້ນີ້. ອັນນີ້ນິ່ງໆນີ້ ຕອນແລກມານິ່ງໆນີ້ ບໍ່ໄວ້ໃຈປານໃດນະ. ມາແລກນີ້ນັ່ງສະມາທິຄັກເລີຍ. ແຕ່ພໍດົນຜ່ານໄປ ໂອ້ຍ ໝູ່ຕິດໝູ່ລະ ຈັກຊິເປັນແນວໃດ ດຽວເບິ່ງຕິດຕາມຕໍ່ໄປນະ. ໄປໄຫວ້ພະອາຈານແລ້ວລົງລົດກັນອົງລະ. ຫ້າມໄດ້ເຮັດຄືອົງຕົງໆ ມາຮອດລ້າງຖ້ວຍລ້າງບ່ວງ ຄວາມຢາກບວດນະ ລ້າງຮອດຫ້ອງນ້ຳແມ່ອອກເອີຍ. ເຮັດນີ້ບໍ່ແມ່ນຫຍັງເລີຍ ລາວເຮັດໝົດ ມື້ແລກນະ ມື້ສອງມາອອກລາຍແລ້ວໄດ້ບວດໃຫ້ລະ ຕີຮອດໝູ່ບາດນີ້. ຄົນເຮົານີ້ກໍແປກເນາະ ນີ້ເຂົາລະວ່າບອກວ່າຢ່າໄວ້ໃຈທາງ ຢ່າວາງໃຈຄົນ. ໂອ້ຍ ແມ່ໃຫຍ່ ແມ່ອອກແມ່ກໍແພງແລ້ວ ເພິ່ນວ່າ ໂອ້ຍ ໝັ້ນໆ ວ່າຊັ້ນ. ເສັດຮຽບຮ້ອຍ ຄູ່ມື້ນີ້ ໂອ້ຍ ຕອນນີ້ເປັນອັນດັບໜຶ່ງ ອັນດັບໜຶ່ງ ອັນດັບໜຶ່ງ. ຕອນນີ້ຈົວດື້ຍັງມີແຕ່ຈົວດຽວ ຕອນນີ້ຈົວຕົງໆ. ແຕ່ພະອາຈານຍັງບອກວ່າ ຖ້າໄປແລ້ວຍັງບໍ່ປ່ຽນກໍດຽວຄ່ອຍພິຈາລະນາ ເພາະວ່າຈົວເຮົາໃຫ້ເປັນລະບຽບໝົດທຸກອົງ. ພະອາຈານຍັງບອກວ່າ ຢ່າຄຽດໄດ໋ແມ່ອອກເອີຍ ລູກໃຜກໍຢ່າ ຫຼານໃຜກໍຢ່າ ຖ້າດື້ນີ້ເອົາຊິ ເພາະວ່າຫຍັງ ໝູ່ຄູ່ຟັງຄວາມໝົດ ແຕ່ເສຍແຕ່ໂຕຜູ້ດຽວ. ພະອາຈານບອກວ່າ ຖ້າເສຍແຕ່ໂຕຜູ້ດຽວນີ້ ມັນກໍຊິເຮັດໃຫ້ໝູ່ຄູ່ເສຍ. ພະອາຈານກໍເລີຍ ເອົ້າ ລູກໃຜກໍຢ່າ ຫຼານໃຜກໍຢ່າ ຖ້າເຮົາບອກບໍ່ຟັງ ເຮົາຢ້ານໄປຕີເຂົາ ບາດນີ້ຕີມາ ຢ້ານມັນເຈັບມັນເປັນມາ ພັດເຮົາເປັນໂທດໄດ໋ເນາະ. ແຕ່ເຮົາບໍ່ເຄີຍຕີຄົນຕິເຮົາ ເຄີຍ ໂອ້ຍ ດຽວຊິແຕ່ງຕັ້ງໃຫ້ເປັນຫົວໜ້າ. ອ່ະ ພ້ອມແລ້ວ ສວດມົນກັນເນາະບາດນີ້. ອ່ະ ດຽວພະອາຈານຊິຫັນ ມື້ນີ້ເອົາຈັກຈົບ? ມື້ນີ້ 30 ຈົບເນາະ ກັບສວດທຳມະຈັກ. ເອົາ ມີປຶ້ມ ເອົາມາປຶ້ມ. ບາດນີ້ຢ່າແຈກໃຫ້ເຂົາເດີ ປຶ້ມເດີ ໂຕນີ້ເດີ. ພໍດີວ່າເຮັດມາເທົ່າໃດ 100 ຫົວໜຶ່ງ ແຈກໄປແຈກມາໝົດລະ. ຕອນແລກກໍບໍ່ໄດ້ແຈກອາຈານ ແຕ່ໂຍມເຂົາວ່າ ໂອ້ຍ ຂໍເດີ ເອົາເມືອເລີຍ. ຫັນໜ້າຂຶ້ນພຸ້ນອາຈານ. ສາຍສິນແຈກ ແຈກກັນເນາະ ພະອາຈານບໍ່ໄດ້ເນາະ ແຕ່ເຂົາເຈົ້າສວດແລ້ວຂໍເອົາໄປສວດຢູ່ເຮືອນເດີ ເຂົາເຈົ້າ. ເອົາໜັງສືເອົາມາທຸກອົງເດີ. ເທັດ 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 ເທັດ. ໜັງສືສວດມົນມາ. ຂໍຈະເລີນພອນອອກຕົນຍາດໂຍມໃນເຟສບຸກເນາະ ກໍທັກທາຍຖາມຂ່າວສະບາຍດີ. ມື້ນີ້ຊິພາສວດ ສວດໄປເລື້ອຍໆກ່ອນຈົນພຸ້ນລະ. ຝຶກເອົາ ຈົນໜ້ອຍເດີ. ສວດໄປເລື້ອຍໆຈົນຝົນມາໄລ່ບໍ່? ບໍ່ປານນັ້ນ ເຈົ້າກໍຄ່ອຍນັ່ງຮັບໂຍມຕັ້ງແຕ່ 6 ໂມງເຊົ້າ 4 ທຸ່ມ 5 ທຸ່ມ. ຄືມື້ນັ້ນສວດໄລ່ຝົນໄລ່ເນາະ. ມື້ນັ້ນນະໄລ່ຝົນ ໄລ່ຝົນ ຝົນໄລ່ເຂົາ. ຕຽມພ້ອມເດີບັດນີ້. ເມືອງສິງເຮົາກໍບໍ່ທັນກັບໄດ໋ມື້ນີ້ມາ. ເປັນຈັ່ງໃດ ຈົວເມືອງສິງເຮົາຢູ່ໄດ້ຢູ່ຕິ ພໍ່ໃຫຍ່? ໄດ້ຢູ່ ໄດ້ຢູ່ເນາະ. ຖາມວ່າຄັກບໍ່ ວ່າບໍ່ຄັກເທົ່າວັດເຮົາ ວ່າຊັ້ນ. ຖາມບອກວ່າ ເອົ້າ ພໍ່ເຈົ້າບໍ່ຮ້າຍບໍ່? ພໍ່ເຈົ້າເອົາມາບວດນຳພະອາຈານນະ ພໍ່ບໍ່ຮ້າຍບໍ່? ໂອ້ ຢ້ານຜີ ບໍ່ຢາກຢູ່ຄົນດຽວ ໝົດເລີຍ. ຄຳດຽວວ່າຢ້ານຜີ ພະອາຈານກໍບໍ່ຮູ້ວ່າຊິນັ້ນຈັ່ງໃດ. ເປີດໄປໜ້າທີ 4 ເດີ ເປີດໄປໜ້າ 4. ເປີດໄປໜ້າທີ 4 ເດີ. ໜ້າທີ 4 ຕົວລຸ່ມເດີ ອິຕິປິໂສ. ອະຣະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕາໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາ ວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ອິ ເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລຂະມະພິໂຍສິຕະສາ ປະຣັນຕິງ ໂກ ຣັມປະນາລະວະກະມາຄະມະທາທະຍັກຂັງ ຄັນຕິສຸທັນຕະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງຄະສະວະຣັງ ອະທິອັດຖະພຸດທັນຕະວາຄິຈັກຂະມະສະນີວະ ສຸທາລຸນັນຕັງ ເມດຕັມບຸເສຂະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ອຸຄິຕະຄັງຄະມະຕິຍັດຖະ ສຸທາລຸນັນຕັງ ທະວັນຕິໂຍສະນະປະທັງຄຸລິມາລະວັນຕັງ ອິດທິປິສັງຄະທະມະໂນ ສິຕະວາ ມຸນິນ ໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ກັດຕະວານະ ກັດຕະມຸດທະລັງ ອິວະຄາ ປິນິຍາ ຈິນຈາຍະ ທຸດທະວະຈະນັງ ສະນະກາຍະມັນເສ ສັນເຕນະໂສມະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລາ ນິ ກັດ ຕະວານະ ກັດຕະມຸດທະລັງ ອິວະຄາປິນິຍາ ຈິນຈາຍະ ທຸດທະວະຈະນັງ ສະນະກາຍະມັນເສ ສັນ ເຕນະໂສມະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລາ ນິ ສັດຈັງວິຫາ ຍະມະຕິສັດຈະທະວາທະເກຕຸງ ວາທາພິໂລປິຕະມະນັງ ອະທິອັດຖະພຸດທັງ ປັນ ຍາປະທີປະຈະລິໂທ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ນັນ ໂທປະນັນທະພຸດທະຄັງ ວິພຸທັງ ມະຫິດທິງ ພຸດເທນະເຖລະພຸດທະເຄນະ ທະມາປະຍັນໂຕ ອິດໂທປະເທສະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ທຸກຂາທິດຖິພຸດທະເກນະ ສຸທັງ ທະຫັດ ທັງ ພຣຳມັງ ວິສຸດທິສຸຕິມິດທິປະກາພິທານັງ ຍານາຄະເຕນະວິທິນາ ສິຕະວາ ມຸນິນ ໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລາ ນິ ເອ ຕາປິພຸດທະຊະຍະມັງຄະລະອັດຖະຄາຖາ ໂຍ ວາຈະໂນ ອິນະຫິເນ ສະລະເຕ ມະທັນຕິ ຫິຕະວານະເນກະວິວິທານິ ຈຸປັດຕະວານິ ໂມກຂັງສຸຂັງ ອະທິຄະມະຍະນະໂລ ສັບພັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັມວາປະໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວະເຊນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິ ໂປກຂະເລ ອະພິເສເກ ສັບພະພຸດທານັງ ອັງຄັມພັນໂຕ ປະໂມທະຕິ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸຍິດຕັງ ບຣຳມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທະເຖ ປະທັກຂິເນ. ກະລະນີຍະມັດຖະກຸສະເລນະ ຍັນຕັງ ສັນຕັງ ປະທັງ ອະພິສະເມຈະ ສັກໂຄ ອຸຊຸຈະ ສຸໂສ ວະຈະໂສຈະ ສຸມຸດໂທ ອະນະຕິມະນິສັນຕຸຈະ ໂກຈະ ສຸປະໂລຈະ ອະປະກິດໂຈຈະ ສັນລະຫຸກະວຸດຕິ ສັນຕິນທະລິໂຍຈະ ນິປະໂກຈະ ອັບປະກັບໂປ ກຸເລສຸ ອະນະນຸກິດໂທ ນະຈະກຸຕັງ ສະມະຈະເລ ກິນຈິ ເຍນະ ວິນຍູ ປະເລ ວະ ອຸປັດທະຍຸງ ສຸຂິໂນ ວະ ເຂມິໂນ ໂຫນຕຸ ສັບເພ ສັດຕາ ພະວັນຕຸ ສຸຂິຕັດຕາ ນະ ປະໂລປະລັງ ນິກຸເປທະ ນາຕິມັນເຍທະ ກັດຖະຕິ ຍັງກິນຈິ ພະຍາໂລສະນາ ປະຕິກະສັນນາ ນັນຍະມັນຍັສສະ ທຸກຂະສະມິສະຍາ ມັດຕາຍະຕານິຍັງ ພຸດທັງ ອາຍຸສາ ເອກະຕະມະນຸຣັກເຂ ເອວັມປິ ສຳພະພຸດເທສຸ ມະນາສຳພາວະເຍ ອະປະລິມານັງ ເມດຕັນຈະ ສັບພະໂລກັດສະມິງ ມານະສຳພາວະເຍ ອະປະລິມານັງ ອຸດທັງ ອະໂທຈະ ຕິຣິຍັນຈະ ອະສຳພະທັງ ອະເວຣັງ ອະສຳປະຕັງ ຕິດ ຖັນຈະຣັງ ນິສິນໂນ ວະ ສະຍັນໂນ ວາຍາວະຕັດສະ ວິກະຕະມິນໂທ ເອຕັງ ສະຕິງ ອະທິຕະຍາ ພົມມະເມດຕັງ ວິຫາຣັງ ອິທະມະຫຸ ທິດຖິນຈະ ອະນຸປະຄັມມະ ມັດຊິມາ ໂນ ກາເມສຸ ວິໄນຍະເຂດທັງ ນະເຫສັນຕຸ ກັບປະໄສຍັງ ປຸຣະເນຕິຕິ ອະເສວະນາຈະ ປາລານັງ ປັນຕິຕານັນຈະ ເສວະນາ ປູຊາຈະ ປູຊະນີຍານັງ ເອ ຕັມ ມັງຄະລະມຸດຕະມັງ ປະຕິຮູປະເທວະໂສຈະ ປຸບເພຈະກະຕະປຸນຍະຕາ ອັດຕະສຳມາປະນິທິຈະ ເອຕັມ ມັງຄະລະມຸດຕະມັງ ພາ ຫຸສັນຈະ ສິບປັນຈະ ວິນະໂຍຈະ ສຸສິກຂິໂຕ ສຸພາທິຕາຈະ ຍາວາຈາ ເອຕັມ ມັງຄະລະມຸດຕະມັງ ມາຕາປິຕຸອຸປັດຖານັງ ປຸດຖະທາລະສະ ສັງຄະໂຫ ອະນາຈະກຸລະຈະ ກັມມັນ ຕາ ເອຕັມມັງຄະລະມຸດຕະມັງ ທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງຄະໂຫ ອະນະວະສານິກະມານິ ເອຕັມມັງຄະລະມຸດຕະມັງ ອາລະຕີ ເວລະຕີ ປາປາ ມັດ ສະມານາ ຈະ ສັນຍະໂມ ອັບປະມາໂທ ຈະ ທຳເມສຸ ເອຕັມມັງຄະລະມຸດຕະມັງ ຄາລະໂວ ຈະ ນິວັດໂຕ ຈະ ສັນຕຸດຖິ ຈະ ກະຕັນຍຸຕາ ກາເລນະ ທຳມະສະວະນັງ ເອຕັມມັງຄະລະມຸດຕະມັງ ຂັນຕິ ຈະ ໂສວັດຈັດສະຕາ ສະມະນາ ຈະ ທັດສະນັງ ກາເລນະ ທຳມະສາກັດສາ ເອຕັມມັງຄະລະມຸດຕະມັງ ຕະໂພ ຈະ ບຣຳມະຈະລິຍັນຈະ ອະລິຍະສັດຈານະ ທັດສະນັງ ນິບພານັສສະສິກິລິຍາຈະ ເອຕັມມັງຄະລະມຸດຕະມັງ ພຸດທັສສະໂລກະທຳເມຫິ ຈິດຕັງ ຍັດສະນະສຳປະຕິ ອະໂສກັງ ວິລະສັງ ເຂມັງ ເອຕັມມັງຄະລະມຸດຕະມັງ ເອຕາທິສານິ ກັດຕະວານະ ສັບ ທະມະປະລາຊິຕາ ສັບພັນທະສຸດທິງ ຄັດສັນຕຸ ຕັນເຕສັງ ມັງຄະລະມຸດຕະມັນຕິ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສຳປະຈິດສາມິ ນາທັນຕິໂມ ພົມມາ ຈະ ມະຫາເທວາ ສັບເປ ຍັກຂາ ປະລາ ຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາທັນຕິໂມ ພົມມາ ຈະ ມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິພຸດທະ ອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມະ ພຸດ ທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາທັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນ ຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມານີ ມາມະ ພຸດທັສສະ ສະວາໂຫມ ສຳປະຈິດສາມິ ເພັງເພັງ ພາພາ ອາອາ ຣືຣື ສຳ ປະຈິດສາມິ ນາທັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ທະ ມະຫາອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະ ມາມະ ພຸດທັສສະ ສະວາໂຫມ ສຳປະຕິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຈິດສາມິ ນາທັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິພຸດທະ ມະຫາອຸນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະ ຫິງສາ ວິລະນາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ບາບາ ອາອາ ຣືຣື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາ ໂຫອະຕິ ພຸດທະມະອາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທາສີ ວິລະທາ ສາວິລາ ອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາ ຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິ ສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄ ນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິ ສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດ ສະ ມານີ ມະມະ ພຸດທັດສະ ສະວາໂຫມ ສາມະຕິສາມິ ເພັງ ເພັງ ມາ ມາ ອາ ອາ ຣື ຣື ສາມະຕິສາມິ ນາສັນຕິໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາໂຫ ອະຕິພຸດທະ ມະອະອຸ ນະໂມ ພຸດທາຍະ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā u namo buddhāya viradayo viragonāyaṃ viraiṃsā viradāsī viradāsā viraitthiyo buddhassa mānī mama buddhassa soham samādicchāmi ເພັງເພັງ ມາມາ ຫາໆ ຫຼືໆ samādicchāmi. Nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me mahāpuñño mahālābho bhavantu me. Mite bāhu ati buddha mahā ອຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີມາມະ ພຸດທັສສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຕິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາປາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະວຸຕິ ພຸດທະມະອາອຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີມາມະ ພຸດທັສສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ອາອາ ຣືຣື ສຳປະຕິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາປາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະຕິ ພຸດທະມະອາອຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັສສະມະນີມາມະ ພຸດທັສສະສະວະໂຫ ສຳປະຕິດສາມິ ເພັງເພັງ ພາພາ ອາອາ ຣືຣື ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສອິ ອິເສເສ ພຸດທະນາເມອິ ອິເມນະ ພຸດທະຕັງ ໂສອິ ອິໂສຕັງ ພຸດທະປີຕິ ອິ ກາຍະ ວາຈາ ຈິດຕັງ ອະຫັງ ວັນທະນາ ການິ ບໍລິ ອົງດຳ ແສນສິລິ ຈັນທະນະ ຄາລະ ວິສຸດທິ ເທວາ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະ ຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທະນາ ການິ ບໍລິ ອົງດຳ ແສນສິລິ ຈັນທະນະ ຄາລະ ວິສຸດທິ ເທວາ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະ ຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທະນາ ການິ ບໍລິ ອົງດຳ ແສນສິລິ ຈັນທະນະ ຄາລະ ວິສຸດທິ ເທວາ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະ ຄັນທະປະລິດຕັງ ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ພຸດທະເຈົ້າ ຄຸນພະທຳ ຄຸນພະສົງ ຄຸນບິດາມານດາ ຄູບາອາຈານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ທຳໂມ ສັງໂຄ ພຸດໂທ ພຸດໂທ ພຸດໂທ. ລຳດັບຕໍ່ໄປ ພະອາຈານຊິພານັ່ງສະມາທິພາວະນາ ໃຫ້ກຳນົດລົມຫາຍໃຈເຂົ້າຍາວໆ ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ ໃຫ້ອະທິຖານດີໆ ສ້າງບາລະມີດ້ວຍການນັ່ງສະມາທິ. ເບື້ອງຕົ້ນເຮົາໄດ້ໄຫວ້ພະ ຮັບສິນ ສວດມົນ ລຳດັບຕໍ່ໄປກໍຊິໄດ້ພາວະນາ ເພາະວ່າການນັ່ງສະມາທິພາວະນານະ ເປັນບຸນເປັນກຸສົນ. ພະພຸດທະເຈົ້າເພິ່ນກໍຍັງບອກວ່າ ອານາປານະສະຕິ ຜູ້ໃດໄດ້ຝຶກ ຜູ້ໃດໄດ້ປະຕິບັດ ຜູ້ໃດໄດ້ລົງມືເຮັດ ຜູ້ໃດໄດ້ລົງມືທຳ ກໍຊິໄດ້ເຫັນຜົນກັບຕົວເອງ. ແຕ່ຖ້າຜູ້ໃດບໍ່ໄດ້ເຮັດ ບໍ່ໄດ້ລົງມືທຳ ເຫັນໝູ່ເວົ້າ ເຫັນໝູ່ອະທິບາຍ ກໍບໍ່ເຂົ້າໃຈ. ເພາະວ່າທຳມະຂອງພະພຸດທະເຈົ້າ ພະພຸດທະເຈົ້າບອກວ່າ ປະລິຍັດ ປະຕິບັດ ແລະກະປະຕິເວດ. ເບື້ອງຕົ້ນເຮົາໄດ້ຮຽນທິດສະດີ. ທິດສະດີກໍຄືຫຍັງ? ກໍຄືຄຳສອນຂອງພະພຸດທະເຈົ້າ. ມີຕັ້ງແຕ່ການຮັບສິນຫ້າເປັນຕົ້ນໄປ ແລ້ວລົງມືປະຕິບັດ. ແລ້ວບາດນີ້ ປະຕິບັດກໍຄືຂໍ້ທີ່ເຮົາຄວນຝຶກຄວນເຮັດ ແລ້ວມັນກໍຈະໄດ້ເຫັນຜົນ. ເຫັນຜົນຄືຈັ່ງໃດ? ເຫັນຜົນກໍຄືຈິດໃຈຂອງເຮົາສະຫງົບ. ເຫັນຜົນກໍຄືຈິດໃຈຂອງເຮົານີ້ແຫຼະ ມັນຢູ່ໃນສິນໃນທຳ. ຈິດໃຈເຮົາມີຄວາມສະຫງົບ, ຈິດໃຈເຮົາເບີກບານ, ມັນບໍ່ມີຄວາມອິດສາຄົນອື່ນ, ບໍ່ມີຄວາມປະທຸດສະຫຼາຍຄົນອື່ນ, ບໍ່ມີຄວາມທີ່ອິດສາບຽດບຽນຄົນອື່ນ. ນັ້ນຄືລຳດັບຂອງຈິດພັດທະນາ. ແຕ່ຖ້າມັນຍັງມີຄວາມອິດສາຄົນອື່ນ, ມັນມີຄວາມໃສ່ຮ້າຍຄົນອື່ນ, ມີຄວາມໂກດຄວາມຫຼົງຢູ່ໃນຈິດໃນໃຈໃຫ້ຄົນອື່ນ, ສະແດງວ່າການປະຕິບັດທຳຂອງເຮົານີ້ມັນບໍ່ຈະເລີນ. ຕອນສະໄໝພະອາຈານໄປຢູ່ກັບພໍ່ແມ່ຄູບາອາຈານ, ເພິ່ນໃຫ້ຝຶກ, ເພິ່ນໃຫ້ປະຕິບັດ, ເພິ່ນໃຫ້ຂັດໃຫ້ເກົາກິເລດອອກຈາກຈິດຈາກໃຈ. ຕອນກາງຄ່ຳກາງຄືນນີ້ ເພິ່ນພາສວດມົນ, ເພິ່ນພານັ່ງສະມາທິ, ເພິ່ນພາເດີນຈົງກົມ. ເພາະວ່າອີ່ຫຍັງ? ເພາະວ່າພໍ່ແມ່ຄູບາອາຈານບອກວ່າ ອະນາຄົດຂ້າງໜ້າ ເຮົາຊິໄດ້ເປັນຄູບາອາຈານຕໍ່ໄປ. ຖ້າເຮົາບໍ່ຝຶກ, ຖ້າເຮົາບໍ່ປະຕິບັດ, ຖ້າເຮົາບໍ່ຂັດບໍ່ເກົາ, ເຮົາກະຊິບໍ່ຈະເລີນ. ໃນເມື່ອເຮົາບໍ່ຈະເລີນໃນສິນໃນທຳ, ເຮົາໄປສັ່ງສອນໃຜ, ໃຜກໍບໍ່ຟັງ. ຕອນສະໄໝໄປຢູ່ກັບຄູບາອາຈານຢູ່ຝັ່ງນັ້ນ, ເພິ່ນສອນໃຫ້ມີຄວາມອົດທົນ. ອົດທົນຕໍ່ຫຍັງ? ອົດທົນຕໍ່ກິເລດຕັນຫາ. ອົດທົນຕໍ່ຄວາມໂກດ, ຄວາມໂລບ, ຄວາມຫຼົງທີ່ມັນເກີດຂຶ້ນໃນຈິດໃນໃຈ. ຖ້າເຮົາບໍ່ອົດບໍ່ທົນ, ມັນກະຊິແພ້ພ່າຍຕໍ່ກິເລດຕັນຫາ. ມັນແພ້ພ່າຍຕໍ່ມານຍາສາໄທຂອງຈິດຂອງໃຈ. ຖ້າພາສາບ້ານເຮົາເອີ້ນວ່າກິເລດ. ຖ້າພາສາບ້ານເຮົາເອີ້ນວ່າຄວາມໂກດ, ຄວາມໂລບ, ຄວາມຫຼົງທີ່ມັນເກີດຂຶ້ນໃນຈິດໃນໃຈນີ້ ມັນຮ້ອຍແປດພັນເກົ້າ. ມື້ໆ ວັນໆ ກິເລດຕັນຫາມັນເຂົ້າມາທາງຫູ, ທາງຕາ, ທາງປາກ, ທາງລີ້ນ, ທາງກາຍ, ທາງໃຈ. ມັນມາທາງຕາຄືຫຍັງ? ຮູບ. ທາງຫູຄືສຽງ, ທາງດັງຄືກິ່ນ, ໂຜດຖັບພະທຳມາລົມທີ່ມັນເກີດຂຶ້ນໃນຈິດໃນໃຈ. ໂດຍສະເພາະໂລກສະໄໝນີ້ມັນພັດທະນາ, ມັນຈະເລີນ. ຖ້າເຮົາບໍ່ຝຶກ, ຖ້າເຮົາບໍ່ຂັດ, ຖ້າເຮົາບໍ່ເກົາ, ມັນກະຊິຕົກເປັນທາດກິເລດ. ບາງຄົນກໍ ໂອ້ ອາຈານ ຂ້ານ້ອຍຄືຊິເຮັດບໍ່ໄດ້. ໃນເມື່ອເຮົາບໍ່ໄດ້ລົງມືທຳ, ມັນກະຊິບໍ່ເປັນ ບໍ່ໄດ້. ບາງຄົນບອກ ໂອ້ ອາຈານ ຂ້ານ້ອຍນີ້ເຮັດບໍ່ໄດ້ຄືເຂົາດອກ, ນັ່ງສະມາທິກະຄືຊິບໍ່ໄດ້ດອກ, ເຈັບຂາ ເຈັບແຂ້ງ. ອັນເຈັບແຂ້ງ ອັນເຈັບຂາ ມັນບໍ່ກ່ຽວ. ເພາະວ່າຫຍັງ? ນັ່ງສະມາທິ ເຮົາບໍ່ໄດ້ເອົາແຂ້ງເອົາຂານັ່ງ, ແຕ່ເຮົາເອົາໃຈຂອງເຮົານັ່ງ. ຖາມວ່າໃຈເຈົ້າສູ້ບໍ່? ໃຈເຈົ້າສູ້ເຖິງຈະເປັນສະມາທິ. ນັ່ງສະມາທິມັນບໍ່ໄດ້ກ່ຽວກັບແຂ້ງກັບຂາ, ບໍ່ໄດ້ກ່ຽວກັບແຂນ, ບໍ່ໄດ້ກ່ຽວກັບມື, ບໍ່ໄດ້ກ່ຽວກັບອິລິຍາບົດອື່ນໆ, ມັນກ່ຽວກັບໃຈຂອງເຈົ້າລ້ວນໆ. ມັນກ່ຽວກັບໃຈຂອງເຈົ້າວ່າເຈົ້າມີຄວາມອົດທົນບໍ່? ບາງຄົນກໍອ້າງນັ້ນອ້າງນີ້, ອ້າງເຈັບແຂ້ງ, ອ້າງເຈັບຂາ, ເຈັບຫຼັງເວົ້າ. ແຕ່ແທ້ທີ່ຈິງແລ້ວເຮົາຫຍໍ້ເຂົ້າມານະ ມັນຢູ່ທີ່ໃຈຂອງເຮົາ. ໃຈເຮົາສູ້ບໍ່? ກໍຄືກັບນີ້ແຫຼະ, ເຮົາມານັ່ງຈັ່ງຊີ້ແຫຼະ. ມັນບໍ່ກ່ຽວກັບສິ່ງອື່ນ ມັນກ່ຽວກັບໃຈ. ໃຈກ້າ ໃຈເຖິງ ໃຈກ້າລົງມືເຮັດ ໃຈກ້າລົງມືທຳ. ມານັ່ງຢູ່ນີ້ເຫັນບໍ່? ມາພາວະນາຢູ່ນີ້ເຫັນບໍ່? ພາວະນາເບິ່ງຈິດເບິ່ງໃຈເຈົ້າຂອງ. ເຖິງແມ້ວ່າມັນບໍ່ຈະເລີນຄືຄູບາອາຈານເພິ່ນເຫາະເຫີນເດີນອາກາດ ຫຼືວ່າເພິ່ນລະໄດ້ ເພິ່ນເຖິງອະລະຫັນ ແຕ່ມັນກໍຍັງເບົາບາງ ຍັງເບົາບາງຄ້າຍກັບກ້ອນຫີນທັບຫຍ້າ. ເວລາເຮົານັ່ງສະມາທິນີ້ ເຮົາສັງເກດຈິດສັງເກດໃຈເຮົາ ເຮົາດຶງເຂົ້າມາ ດຶງເຂົ້າມາ ມາລົງ ມາເບິ່ງ ມາເບິ່ງ ມາມອຍ ມາເຫັນລົມຫາຍໃຈເຂົ້າອອກ ເຂົ້າອອກຂອງເຮົາ. ຢ່າງຫຼາຍຄົນວ່າ ໂອ້ ອາຈານ ເວລາພະອາຈານຮັບຍາດຮັບໂຍມຕັ້ງແຕ່ເຊົ້າຈົນຄ່ຳ ພະອາຈານບໍ່ເມື່ອຍບໍ່? ຖ້າເຮົາບໍ່ມີສະຕິ ຖ້າເຮົາບໍ່ຝຶກສະມາທິນະ ມັນກໍຈະເມື່ອຍ. ແຕ່ຖ້າເຮົາເບິ່ງ ເຮົາຝຶກ ເຮົາປະຕິບັດໄປ ໂອ້ ຊີວິດຂອງຄົນເຮົານີ້ເນາະ ມີແຕ່ຄວາມທຸກ. ມີເງິນກໍເປັນທຸກ ແມ່ອອກເອີຍ. ມີເງິນເປັນໝື່ນເປັນແສນເປັນລ້ານກໍເປັນທຸກ. ບັດອ້າຍຜູ້ບໍ່ມີເງິນກໍເປັນທຸກ. ເຫັນບໍ່ລະ? ພະພຸດທະເຈົ້າເພິ່ນຕັດໄວ້ວ່າ ທຸກໂຂ ຕິນນາ ທຸກຂະປະເລຕາ. ເຮົາມີຄວາມທຸກນີ້ລອບຢູ່ໃນກາຍເຮົານີ້. ເກີດກໍເປັນທຸກ ແກ່ກໍເປັນທຸກ ຕາຍກໍເປັນທຸກ. ເວົ້າເລື່ອງຄວາມທຸກ ພະອາຈານຊິເລົ່າໃຫ້ຟັງ. ມື້ເຊົ້ານີ້ມີໂຍມແມ່ຄົນໜຶ່ງມາ ມາຫາຕັ້ງແຕ່ພຸ້ນລະ 7 ໂມງເຊົ້າ ກໍມາເລົ່າຄວາມທຸກທີ່ມັນເກີດຂຶ້ນໃນຈິດໃນໃຈ. ກໍມາເລົ່າວ່າ ໂອ້ຍ ຂ້ານ້ອຍນີ້ອາຈານເອີຍ ຄວາມທຸກນີ້ທຸກທໍລະມານອີ່ຫຼີ. ທຸກເພາະວ່າລູກຊາຍ ລູກຊາຍເສຍຊີວິດ ເກີດອຸບັດຕິເຫດ. ຂ້ານ້ອຍນີ້ນອນບໍ່ໄດ້ ກິນບໍ່ອີ່ມ. ຜູ້ເປັນພໍ່ເປັນແມ່ນີ້ ແມ່ອອກເອີຍ ເກີດຂຶ້ນກັບໃຜຈຶ່ງຮູ້. ເກີດຂຶ້ນກັບຄົນຈຶ່ງຈະຮູ້ວ່າຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມທຸກ. ທີນີ້ບາດນີ້ ໄອ້ຈົວນ້ອຍເຮົາກຳລັງຊິບວດນີ້ ເຮົາເຮັດຈັ່ງໃດເຮົາເຖິງຈະຈະເລີນ? ເຮັດຈັ່ງໃດ? ເຮົາເຄີຍດື້ລະ ເຮົາເຄີຍດື້ລະ ເຮັດໃຫ້ພໍ່ໃຫ້ແມ່ກຸ້ມອົກກຸ້ມໃຈ ເຮັດໃຫ້ພໍ່ໃຫ້ແມ່ນີ້ ໂອ້ ນ້ຳຕາຕົກ ນອນບໍ່ຫຼັບ. ລອງເບິ່ງດູ ເຮັດໃຫ້ພໍ່ໃຫ້ແມ່ພູມອົກພູມໃຈສັກ 2-3 ເດືອນທີ່ເຮົາບວດເຂົ້າມານີ້ ຫຼືວ່າຊ່ວງພັນສານີ້ ເຮົາຕັ້ງຈິດຕັ້ງໃຈວ່າ ເອົ້າ ໝູ່ດື້ ເຮົາບໍ່ດື້ ເຊື່ອຟັງຄວາມອາຈານ. ເອົ້າ ຜູ້ໃດຢາກຢອກກໍຢອກເຖາະ ຂ້ອຍຕັ້ງໃຈ ຕັ້ງໃຈຊ່ອຍງານຄູບາອາຈານ. ຂ້ອຍຂໍເປັນຄົນດີສັກ 3 ເດືອນ ຜູ້ອື່ນຊິເວົ້າຈັ່ງໃດກໍຢ່າ ຂໍເປັນຄົນດີສັກ 3 ເດືອນ. ເສັດຮຽບຮ້ອຍ ສິກອອກໄປ ຈັ່ງຄ່ອຍດື້ທີຫຼັງ. ເພາະວ່າຫຍັງ? ເພາະວ່າເຮົາເຂົ້າມາບວດແລ້ວ ອາດຈະປ່ຽນນິໄສໄດ້ ຈາກເປັນຄົນຂີ້ດື້ ຈາກເປັນຄົນບໍ່ຟັງພໍ່ຟັງແມ່ ກໍມາຢູ່ກັບຄູບາອາຈານກໍຟັງ, ຈາກເປັນຄົນກະລັອກກະແລັກ ຕີນສັ້ນມືຍາວ ກະຟັງ, ຈາກເປັນຄົນເຄີຍກິນຕົ້ມນ້ຳກະທ່ອມ ມາເປັນກິນຕົ້ມນ້ຳປະປານີ້ແທນ, ມາກິນຕົ້ມກາແຟແທນ, ຈາກເຄີຍສູບຢາ ລອງມາສູບລົມຫາຍໃຈເຂົ້າອອກ ພຸດໂທ ພຸດໂທເບິ່ງ, ຈາກເຄີຍນອນຕື່ນສາຍ ມານອນຕື່ນເຊົ້າ, ຈາກເຄີຍຂີ້ຄ້ານມາໝັ່ນຂະຫຍັນ. ນີ້ ຫຼັງຈາກທີ່ສວດມົນເສັດຮຽບຮ້ອຍ ຢ່າຫວັງວ່າຊິໄດ້ນອນງ່າຍໆ, ຂ້ອຍກະຊິພາຊຸມເຈົ້ານີ້ສຸກສາຍຫຼິ້ນກາງຄືນ. ເພາະວ່າຫຍັງ? ຖ້າວ່າເຮົາບໍ່ຝຶກຕົວເອງ ມັນກະຊິຂີ້ຄ້ານ. ຕອນພະອາຈານຍັງບວດຈົວນ້ອຍໆນີ້ນະ ຍາພໍ່ເພິ່ນ ຕອນນັ້ນຢູ່ກັບຍາພໍ່ຜາຍ ກາງຄືນນີ້ ໂອ້ຍ ຈົວໃດບໍ່ຮຽນນີ້ເພິ່ນຕົວະເດ້. ເອົາແມ້ ຜູ້ໃດບໍ່ຮຽນໜັງສືນີ້ ໄປສວດຂ້ອຍກໍບໍ່ເອົາໄປນຳ ເຂົ້າຂ້ອຍກໍບໍ່ໃຫ້ກິນ. ອ້າວ ຈຳເປັນແລ້ວບັດນີ້ສວດ ສວດບົດສວດແຕ່ລະບົດນີ້ ໂອ້ຍ ທ່ອງກັນ ໄອ້ຈົວນ້ອຍ ແຈ້ງໆໆໆ ເສັດຮຽບຮ້ອຍ ໝົດອັນຊິຮຽນບັດນີ້. ແຕ່ກ່ອນກໍຮຽນຫຼາຍໆບົດ ເພິ່ນກໍວ່າ ເອົ້າ ຜູ້ໃດຮຽນເກັ່ງ ຜູ້ນັ້ນໄດ້ເປັນຫົວໜ້າ. ພະອາຈານກໍໄດ້ເປັນຫົວໜ້າຈົວແລ້ວບັດນີ້. ຖ້າພໍໄດ້ເປັນຫົວໜ້າເນາະ ເຮົາກໍດ້ວຍຄວາມໝັ້ນບັດນີ້ ກອງຊາຍ ສຸກຈາກສາລາໃຫຍ່ໄປເຮັດຫ້ອງນ້ຳ. ບັດນີ້ຕື່ນເຊົ້າມາ ຍາພໍ່ບອກວ່າ ໂອ້ ເອົາໄປເຮັດຫຍັງ? ຊາຍນະ ຂ້ອຍເອົາມາບວກສາລາໃຫຍ່ເດ້. ສຸກຈາກຫ້ອງນ້ຳມາໄວ້ບ່ອນເກົ່າ ເສັດລຽບຮ້ອຍ. ຍາພໍ່ບອກ ເອີ ຢ່າງນີ້ລະຂະຫຍັນ. ບັດນີ້ນ້ຳໃຊ້ບໍ່ມີ ນ້ຳປະປາກໍບໍ່ມີ. ບັດນີ້ວັດພັດວັດກິດນິມົນກໍບໍ່ຫຼາຍເນາະ. ເພິ່ນກໍເລີຍບອກວ່າ ເອົ້າ ເຮັດຈັ່ງໃດ? ວັດເຮົານ້ຳໃຊ້ບໍ່ມີ. ຈົວລິນເດ້ ເຮັດຈັ່ງໃດ? ກໍເລີຍວ່າ ເອົ້າ ຂຸດ ຂຸດນ້ຳສ້າງ. ບັດນີ້ກໍພາກັນຂຸດແລ້ວ ຈຸຍາພໍ່ກໍມາຢືນໃຫ້ກຳລັງໃຈ ຊື້ເປັບຊີ ຊື້ນ້ຳກະທິງແດງມາກິນ. ໂອ້ຍ ຂຸດທັງເວັນທັງຄືນ ໃຊ້ເວລາຂຸດປະມານ 10 ມື້. ຂຸດນ້ຳປະປາ ຂຸດນ້ຳສ້າງ ໄດ້ໃຊ້ນ້ຳສົງນ້ຳສ້າງຈົນເຖິງປັດຈຸບັນເນີ້ຍ. ຢູ່ວັດພະອາຈານຢູ່ຕອນເປັນຈົວເປັນເນນ ໂອ້ ວັດກະມ່ວນ ເພາະວ່າຫຍັງ? ຕອນກາງຄ່ຳກາງຄືນ ຜູ້ໃດກະທ່ອງຮຽນເດ້ ຮຽນ ພາກັນຮຽນ. ເພາະສະນັ້ນແຫຼະ ອ້າຍຈົວອ້າຍເນນເຮົາເດີ ມາຢູ່ກັບພະອາຈານກະໃຫ້ຕັ້ງໃຈ. ຊິມາບວດກັບພະອາຈານໃຫ້ຕັ້ງໃຈ. ພະອາຈານບໍ່ຕ້ອງການຄົນເກັ່ງດອກ ຕ້ອງການຄົນດີ. ບໍ່ຕ້ອງການຄົນສູບຢາ ບໍ່ຕ້ອງການຄົນກິນນ້ຳກະທ່ອມ ບໍ່ຕ້ອງການຄົນຂີ້ຄ້ານ. ຖ້າຜູ້ໃດຢູ່ໄດ້ກັບພະອາຈານ ເພາະວ່າຫຍັງ? ເພາະວ່າເຮົາຢາກຝຶກຕົວເອງ. ເມື່ອກີ້ຍັງຖາມໄອ້ພໍ່ຂາວ ບອກວ່າ ພໍ່ຂາວ ພໍ່ຂາວ ລະຫວ່າງນອນຫ້ອງແອກັບນອນຢູ່ຫ້ອງສາງ ເຈົ້າຊິເອົາຫຍັງ? ໄອ້ພໍ່ຂາວນ້ອຍກໍ ໂອ້ ເປັນແນວໃດ? ນອນຫ້ອງແອວ່າອາຈານ. ໂອ້ ຂ້ານ້ອຍຢາກນອນກໍ ຖ້ານອນຫ້ອງແອ ອົດເຂົ້າສັກ 5 ມື້ 5 ມື້ຈຶ່ງກິນເທື່ອໜຶ່ງ. ໂອ້ຍ ຂ້ານ້ອຍບໍ່ນອນລະຫ້ອງແອຊັ້ນ ຂໍນອນຄອກງົວຄືເກົ່າ. ສະຫຼຸບກໍຄືໄດ້ນອນຄອກງົວເກົ່າ. ມື້ອື່ນພະອາຈານກໍຊິພາທຳຄວາມສະອາດ ໃຫ້ໄອ້ໂຈແຈັກຄຸມ ທຳຄວາມສະອາດຄັກໆ ຊື້ຫຍ້າທຽມມາປູ. ບາງທີກໍຊິຂັ້ນເປັນຫ້ອງເປັນຫ້ອງໃຫ້ ໂຈນ້ອຍຂີ້ດື້ກໍຢູ່ສ່ວນໂຈນ້ອຍຂີ້ດື້ ໂຈຕັ້ງໃຈຮຽນກໍຢູ່ສ່ວນໂຈຕັ້ງໃຈຮຽນ. ນີ້ລະ ເພາະສະນັ້ນແລ້ວ ພະອາຈານກໍຂໍຝາກໄວ້ເດີ ແລະກໍອອກຕົນຍາດໂຍມກໍຄືກັນ. ບັດນີ້ ເອົາລູກເອົາຫຼານມາຝາກ ບໍ່ແມ່ນແຕ່ເອົາລູກເອົາຫຼານມາຝາກໃຫ້ພະອາຈານແລ້ວລຽບຮ້ອຍແລ້ວ ຖິ້ມ ຄືເຂົາເອີ້ນວ່າເອົາ ຕັດຫົວ ຕັດຫານປ່ອຍວັດແລ້ວບໍ່ມາໃກ້ ມາໃກ້ແນວໃດ? ລູກໃຜລູກມັນໄດ໋ ມາເບິ່ງມາແຍງເອົາໄດ໋. ມີເຂົ້າມີນ້ຳ ມີປູມີປາ ເຂົ້າສານອາຫານແຫ້ງກໍເອົາມາຝາກນຳກັນໄດ໋. ບໍ່ແມ່ນວ່າ ໂອ້ ເອົາໄປວັດແລ້ວຄ່ອຍສະບາຍໃຈ. ກໍເອົາມາເບິ່ງມາແຍງນຳກັນເນາະ. ມີຫຍັງກໍກິນນຳກັນ ມີໄຂ່ກໍກິນໄຂ່ ມີໝີ່ກໍກິນໝີ່ ຖ້າບໍ່ມີກໍໄປຊື້ ນີ້. ເພາະສະນັ້ນແລ້ວກໍຂໍອະນຸໂມທະນາສາທຸບຸນກັບອອກຕົນຍາດໂຍມເນາະ ມາສວດມົນນັ່ງສະມາທິມື້ນີ້. ນົບມືຂຶ້ນ. ສັບເປ ສັດຕາ ສັດຕາ ຫົນຕຸ ອະເວລາ ສຸຂະ ຈີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງ ປຸນຍັງ ພະລັງ ມະຍັງ ສັບເປ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງ ຄັງ ນະມາມິ. ສາທຸ. ອະນຸໂມທະນາບຸນເດີ. ຜູ້ໃດອະຍຸງຍິງ ຍຸງຍິງ ຍຸງຍິງຢູ່ນີ້? ຜູ້ໃດຫຍອກກັນ? ບະ ຄິດວ່າຍັງບໍ່ຫຍອກກັນ ຍັງມີຄົນຫຍອກກັນຢູ່ເນາະ. ຜູ້ໃດລະ? ມື້ນີ້ຖ້າຜູ້ໃດຫຍອກກັນ ເມື່ອກີ້ນີ້ຕອນພະອາຈານເວົ້າຫັ້ນ ຊິເອົາໃຫ້ຫົນຊາຍໝົດຄືນລະບັດນີ້. ຜູ້ໃດລະເມື່ອກີ້ນີ້? ຈົວໃໝ່ວ່າຈົວເກົ່າ? ຮະ? ຜູ້ໃດຮະ? ຍົກມືຄັບ. ຜູ້ໃດອະ? ສະແດງຄວາມຮັບຜິດຊອບ ອົງໃດ? ໂອ້ຍ ບໍ່ໄດ້ບວດງ່າຍໆເດ້ ເປັນຫຍັງ ຍຸງກັດວະ ຫຼືວ່າຈັ່ງໃດ? ຍັງມີຄົນດື້ຢູ່ຫວາ? ຫ້າມດື້ເດ້ບັດນີ້ນະ ເດີ. ແມ່ນວ່າຫົວມີ ແມ່ນເມົານ້ຳກະທ່ອມບໍ່ວະເຮີ້ຍ? ເມົາຄ້າງບໍ່ວະ? ນ້ຳກະທ່ອມຍັງຄ້າງ. ຫ້າມດື້ ເວລາສວດມົນ ຫຼືວ່າເວລານັ້ນນະ ຢາກຫົວກໍຫຼັບຕາ ໄປແຈະຜ້າເຂົ້າຫົວ. ຫ້າມເຮັດຈັກເທື່ອແລ້ວເດີບັດນີ້ເດີ. ຈື່ໄດ໋ນີ້. ເອົາ ບັດນີ້ ສາທຸ ສາທຸ ພະອາຈານຂໍອະນຸຍາດປິດໄລຟ໌ແຄ່ນີ້ກ່ອນເດີ.